ຖາມໄດ້ບັດ ຢາກຕາຍບໍ່ແມ່ອອກ? ພໍ່ອອກຢາກຕາຍບໍ່? ຮະ? ບໍ່ ຮັກ ບໍ່ຢາກຕາຍ ຮັກຊິພົ້ນບໍ່ລະ? ບໍ່ພົ້ນແລ້ວ. ອ້າວ ບໍ່ພົ້ນດອກ. ບໍ່ພົ້ນເຮົາບໍ່ຢາກ. ບໍ່ຢາກຕາຍ ຮັກບໍ່ພົ້ນເນາະ. ບໍ່ພົ້ນ ບໍ່ພົ້ນຄວາມຕາຍ. ເອົາ ຖາມອີກ ຢາກເກີດບໍ່? ເອົາ ຢາກເກີດ ຢາກເກີດຢູ່ ຫາກຈັກຊິໄດ້ເກີດຫຼືບໍ່ ທັງຢາກຢາກ ຢາກເກີດກໍໄດ້ ຫາກຈັກຊິໄດ້ເກີດຫຼືບໍ່ ທັງຢາກຢາກແລ້ວ ຢາກເກີດ. ໃຜວ່າບໍ່ຢາກເກີດ? ບາດເພິ່ນເຮັດບຸນປະສາທຸ ເກີດຊາດໜ້າໃຫ້ຜູ້ຂ້າໄດ້ຮັ່ງມີ ໃຫ້ຜູ້ຂ້າລ່ຳຜູ້ຂ້າລວຍ ສາທຸ ໄປເກີດເປັນເທວະບຸດເທວະດາ ສະຫວັນຊັ້ນຟ້າພຸ້ນເດີ ຫາ ຊິບໍ່ຢາກແນວໃດນະ? ຢາກເກີດເນາະ ຕ້ອງຍອມຮັບວ່າຢາກເກີດ. ຄັນຖາມເພິ່ນວ່າຢາກຕາຍບໍ່? ຖາມວ່າຢາກເກີດບໍ່? ຢາກ ພໍ ເອົາ ຖາມອີກ ຄວາມຕາຍມາຈາກໃສຊະ? ມາຈາກຄວາມເກີດ. ຟັງຄັກໆເດ້. ຄັນຍັງຢາກເກີດຢູ່ ກໍສະແດງວ່າຍັງຢາກຕາຍ. ຄັນຜູ້ໃດຍັງຢາກເກີດອີກ ກໍສະແດງວ່າຍັງຢາກຕາຍ. ເພາະເຫດຂອງຄວາມເກີດ ເຫດຂອງຄວາມຕາຍຄືຄວາມເກີດ. ຄັນຍັງເກີດ ມັນກໍຕ້ອງຕາຍ. ຄັນຍັງຢາກເກີດ ກໍສະແດງວ່າຍັງຢາກຕາຍ. ມັນມານຳກັນເດ້. ຄັນມີເກີດຕ້ອງມີຕາຍແນ່. ເອົາ ຄັນບໍ່ຢາກເກີດ ເຮັດແນວໃດ? ຄັນບໍ່ຢາກຕາຍ ເຮັດແນວໃດສະບາດນີ້? ເອົາ ຄັນບໍ່ຢາກຕາຍກໍຢ່າເກີດ. ຄັນຍັງເກີດມັນກໍຕ້ອງຕາຍແນ່. ຈັກແນວໃດມະນຸດມະນາ ເປັນຕາຢາກຫົວເນາະ. ວ່າຖາມວ່າບໍ່ຢາກຕາຍບໍ່? ຢາກເກີດບໍ່? ຢາກ. ຄັນຍັງຢາກເກີດຢູ່ ກໍສະແດງວ່າຍັງຢາກຕາຍຢູ່. ເພາະມີເກີດ ມັນກໍມີຕາຍ. ອັນນີ້ເຫັນບໍ່? ນັ້ນໆໆ ເຫັນບໍ່ບາດນີ້? ຈັ່ງຊັ້ນພະພຸດທະເຈົ້າ ພະອະລະຫັນນີ້ ເພິ່ນບໍ່ເກີດບໍ່ຕາຍ. ເພິ່ນເບິດກິເລດແລ້ວ. ບໍ່ມີຕັນຫາເປັນເຊື້ອເປັນຢາງ ພາໃຫ້ໄປເກີດບ່ອນຫັ້ນບ່ອນນີ້ ພົບນັ້ນພູມນີ້. ນັ້ນ ພວກນັ້ນດັບການເກີດແລ້ວ ຄືພະອະລະຫັນ. ເມື່ອດັບການເກີດໄດ້ ກໍຄືດັບການຕາຍໄດ້. ເພິ່ນຈະເອີ້ນວ່ານິບພານ. ເອີ ຢູ່ໝ່ອງນັ້ນໃດ໋. ແຕ່ມະນຸດເຮົານີ້ ຈັກແນວໃດ ຟັງແລ້ວນີ້ເປັນຕາຢາກຫົວ. ບັດຖາມວ່າບໍ່ຢາກຕາຍ ເພາະວ່າ ບັດຖາມວ່າຢາກເກີດ ບໍ່ຢາກ ເພາະວ່າ ໂຍ ຄັນຢາກເກີດ ມັນຢາກຕາຍຄືເກົ່າຂອງມັນ. ຄວາມຕາຍມັນມາກັບຄວາມເກີດ, ຄວາມເກີດຊ້ອນຢູ່ກັບຄວາມຕາຍ ແມ່ນບໍ່? ເປັນເຫດແກ່ກັນແລະກັນ. ຄັນດັບເຫດຄືຄວາມເກີດໄດ້ແລ້ວ ຄວາມຕາຍກໍບໍ່ມີ ນັ້ນເດ້. ເປັນນັ້ນ. ອັນນັ້ນເພິ່ນຈັ່ງວ່າ ເຮັດບຸນຫຍັງ ເພິ່ນຈັ່ງວ່າປາດຖະໜາຫານິບພານ ນິບພານ. ນິບພານັງປະລະມັງສຸຂັງ ນິບພານະປັດຈະໂຍໂຫຕຸ ນະ ຕາບຕໍ່ເທົ້າເຂົ້າສູ່ພະນິບພານພຸ້ນກໍຂ້າເທີນນະ ກໍເພື່ອຢາກດັບຄວາມຕາຍນີ້ແຫຼະ ຄວາມເກີດຄວາມຕາຍນີ້ແຫຼະ. ຍັງມັນຍັງເກີດຍັງຕາຍກໍເປັນທຸກຢູ່ນີ້ແລ້ວ ບໍ່ແລ້ວຈັກເທື່ອແຫຼະ. ທ່ຽວຈູດ ທ່ຽວເຜົາ ທ່ຽວຝັງກັນຢູ່ນີ້ແຫຼະ ຮ້ອງໄຫ້ໂສກາອາໄລອາວອນຫາກັນຢູ່ນີ້ແລ້ວ ນັ້ນ. ເອົາ ຟັງເທດຕໍ່ບາດນີ້ເນາະ. ເອົາ ນະມັດຖຸລັດຕະນະຕະຍັດສະ ຂໍນອບນ້ອມແດ່ພະຄຸນພະສີລັດຕະນະໄຕ ຂໍຄວາມຈະເລີນງອກງາມ ຄວາມຜາສຸກ ຈົ່ງເກີດມີແກ່ເຮົາພະສົງສາມະເນນ ຕະຫຼອດຮອດອຸປາສົກອຸປາສິກາທັງຫຼາຍ. ຕໍ່ໄປກໍຕັ້ງໃຈຟັງທຳດ້ວຍຄວາມເຄົາລົບ ບໍ່ນົບກໍໄດ້. ມື້ເຊົ້ານີ້ພາກັນກວດເບິ່ງບຸນ ບຸນບ້ານເຮົາ ມາທຽບໃສ່ກັບຄຳສອນພະພຸດທະເຈົ້າ ໄດ້ເຫັນວ່າບຸນປະເພນີຕ່າງໆຂອງບ້ານເຮົາ ຍັງຜິດພາດຄາດເຄື່ອນຈາກຄຳສອນຂອງພະພຸດທະເຈົ້າ. ເອີ້ນວ່າບຸນປະເພນີ ຄົນລາວເຮົາປະດິດປະດອຍຂຶ້ນມາ ແຕ່ບໍ່ແມ່ນບຸນໃນທາງພະພຸດທະສາສະໜາ, ບໍ່ແມ່ນຄຳສັ່ງສອນຂອງພະພຸດທະເຈົ້າ. ອັນນີ້ກໍຢ່າໄປຕູ້ໄດ້ເດີ ຢ່າໄປຕູ້ວ່າເປັນຄຳສອນພະພຸດທະເຈົ້າໄດ໋. ຖ້າມີຜູ້ມາຖາມວ່າ ເອີຍ ເຮັດບຸນບ້ານເຮົາຄືກິນເຫຼົ້າເມົາຢາ, ເຮັດບຸນບ້ານເຮົາຄືມາຂ້າງົວຂ້າຄວາຍ, ເຮັດບຸນບ້ານເຮົາຄືມາຫຼິ້ນການພະນັນ ມີຄົບມີງັນ, ມັນແມ່ນບໍ່ພໍ່ຍ່າພໍ່ເຖົ້າ? ພະພຸດທະເຈົ້າເພິ່ນສອນໄວ້ ມັນແມ່ນບໍ່ ໃນສາສະໜາເຮົາ ມັນແມ່ນບໍ່? ແມ່ນນັ້ນແຫຼ້ວ. ເພິ່ນສອນໄວ້ ພະພຸດທະເຈົ້າສອນໄວ້ໝົດນັ້ນແຫຼະ 84,000 ຂັນ ເພິ່ນວ່າ ເພິ່ນເວົ້ານະ ໄປຕູ້ໃສ່ພະພຸດທະເຈົ້າພຸ້ນໃດ໋ ວ່າເພິ່ນສອນ. ອັນນີ້ກໍຢ່າໄປເວົ້າແທ້ໆ ຄັນບໍ່ຮູ້ກໍເວົ້າວ່າບໍ່ຮູ້ ຢ່າໄປເວົ້າວ່າພະພຸດທະເຈົ້າສອນໄດ໋ ບາບໄດ໋. ເອີ້ນວ່າກ່າວຕູພະພຸດທະເຈົ້າ ອັນນີ້ກໍບາບໜັກ ຕົກນະລົກໜຶ່ງກັບ ໄດ໋ ພະອົງເອີຍ. ບໍ່ຮູ້ກໍວ່າບໍ່ຮູ້ ບໍ່ແມ່ນວ່າ ໂອ້ຍ ແມ່ນເບິດແຫຼະ ພະພຸດທະເຈົ້າເພິ່ນສອນໄວ້ ເພິ່ນວ່າ 84,000 ພະທຳມະຂັນພຸ້ນ ເພິ່ນໄປອ້າງ 84,000 ຂັນພຸ້ນ ແທ້ໆ ຂັນດຽວກໍບໍ່ເຄີຍອ່ານໃນພະໄຕປິດົກນະ. ອ້າງໂວຫານມາຂົ່ມລູກຂົ່ມຫຼານ ບໍ່ໃຫ້ເຂົາມາສໍ້ເຈົ້າຂອງ. ໂອ້ຍ ພໍ່ເຖົ້າທິດ ພໍ່ເຖົ້າໃຫຍ່ເພິ່ນເວົ້າກໍແມ່ນນັ້ນແຫຼະ ລາວວ່າແມ່ນເບິດເດ້ 84,000 ຂັນ ລາວວ່າ ຮະ ແຕ່ແທ້ບໍ່ແມ່ນ ຄືອາດຕະມາຍົກມາ 10 ຢ່າງມື້ເຊົ້ານີ້ແຫຼະ. ມີບໍ່ວ່າ ບຸນສຳເລັດຈາກການກິນເຫຼົ້າ ມີບໍ່? ອັນ 10 ຂໍ້ເວົ້າເທົ່ານີ້ມີບໍ່? ບໍ່ມີ. ບຸນສຳເລັດຈາກການຟ້ອນລຳວົງ ມີບໍ່? ບໍ່ມີ. ບຸນສຳເລັດຈາກການເບິ່ງໝໍລຳເລື່ອງ, ບຸນສຳເລັດຈາກການຫຼິ້ນການພະນັນ, ມີແຕ່ເພິ່ນຊີ້ໂທດຊ້ຳ ແມ່ນບໍ່? ນັ້ນເປັນອະບາຍ ເປັນທາງແຫ່ງຄວາມເສື່ອມ ຄວາມເສຍຊັບສົມບັດເງິນຄຳ. ນັ້ນ ມີໂທດບໍ່ໄດ້ ຢ່າງລະຢ່າງລະຫົກ ລະຫົກ ລະຫົກຂໍ້ພຸ້ນນະ. ນັບແຕ່ຫຼິ້ນການພະນັນ ທ່ຽວກາງຄືນ ທ່ຽວເບິ່ງ ກິນເຫຼົ້າເມົາຢາ ທ່ຽວເບິ່ງການຫຼິ້ນຕ່າງໆ ມີໂທດທຸກຢ່າງເລີຍ. ອັນນີ້ທ່ານເອົາແຕ່ຫົວຂໍ້ມາສະແດງໃຫ້ຟັງ. ແມ່ນຈັ່ງຊັ້ນ ເຮົາ ບຸນອັນໃດຄັນໃຫ້ຍິ່ງເຮັດແລະຜິດສິນ, ຍິ່ງເຮັດຍິ່ງຫຼົງ, ຍິ່ງເຮັດຍິ່ງເມົາ, ອັນນັ້ນບໍ່ແມ່ນບຸນໃນທາງພຸດທະສາສະໜາ ຈື່ໄວ້ເນາະ. ຍິ່ງເຮັດໃຫ້ກິເລດຕັນຫາລະພອກພູນຂຶ້ນ, ບໍ່ແມ່ນຄຳສອນພະພຸດທະເຈົ້າ. ຍົກຕົວຢ່າງ ຄົບງັນນີ້ ຫາໝໍຫຼອກໝໍລຳ ມະຫໍລະສົບຕ່າງໆ ລຳເລື່ອງລຳວົງ ຄອນເສີດມາລົງ ມາເບິ່ງ ມາຊົມ ມາມ່ວນ ມາຟ້ອນ ມາລຳ ອັນນັ້ນບໍ່ແມ່ນຄຳສອນພະພຸດທະເຈົ້າ. ພະພຸດທະເຈົ້າບໍ່ໄດ້ສອນໃຫ້ເຮັດໃນບຸນຂອງເພິ່ນ ບໍ່ມີ. ເພາະສາສະໜາມາເພື່ອໂຜດຄົນໃຫ້ອອກຈາກຄວາມຫຼົງຄວາມເມົາ. ພະພຸດທະເຈົ້າເກີດມາໃນໂລກເພື່ອມາໂຜດສັດທີ່ຫຼົງໄຫຼມົວເມົາກິເລດຕັນຫາຕາມືດ ງົມງາຍຕ່າງໆນານາ. ນີ້ ດຶງຄົນອອກມາຈາກຄວາມຫຼົງ ຄວາມງົມງາຍ ທີ່ເອີ້ນວ່າໂລພະ ໂທສະ ໂມຫະ ໄດ໋. ອັນນີ້ເຮັດບຸນໄປແຮ່ງຫຼົງແຮ່ງເມົາ, ເຮັດບຸນໄປແຮ່ງງົມແຮ່ງງາຍ, ອັນນັ້ນບໍ່ແມ່ນບຸນໃນທາງສາສະໜາ. ເຮັດບຸນແຮ່ງກິເລດຕັນຫາພອກພູນຂຶ້ນ, ມີແຕ່ແນວສະໜອງຕັນຫາ ຄືວ່າໝໍຫຼອກໝໍລຳນະ. ອັນນີ້ກໍລະວັງຮອດຄູບາເຮົາເດີ ສິລະວັດກໍດີ ຜູ້ເພິ່ນກຳກັບເຄື່ອງສຽງນີ້ ເປີດເພງເປີດລຳ ເລີຍບໍ່ເປີດທຳມະ. ຕື່ນນອນຂຶ້ນມາຊິປະກາດອີ່ຫຍັງ? ທາງບ້ານເຂົາກໍວ່າໄທບ້ານ ເຂົາກໍສະໜອງກິເລດຕັນຫາແຫຼະ. ຕື່ນຂຶ້ນມາກໍຊິປະກາດຫຍັງ ກໍເປີດເພງເປີດລຳຕາມສະໄໝ ຊາວແຫຼ່ບ້ານນາຂຶ້ນກ່ອນ. ບັດຢູ່ວັດກໍ ອ້າວ ຍາຄູກັບໝໍລຳມາວ່ອນໆຂຶ້ນຄືກັນ. ເພງສະໄໝນັ້ນສະໄໝນີ້ເພິ່ນກໍມີ ຍາຄູກໍໄດ້ ລົດເປີດເບິດມື້ເບິດເວັນ ບໍ່ທຳມະ ມີແຕ່ລຳແຕ່ເພງ ມີແຕ່ພິນແຕ່ແຄນ. ນີ້ໆ ເຮົາຊິເຫັນໄດ້. ຈັ່ງຊັ້ນໜ້າທີ່ເຮົານັ້ນ ໂດຍສະເພາະພະສົງເຮົານັ້ນ ຄືເຜີຍແຜ່ທຳຄຳສັ່ງສອນຂອງພະພຸດທະເຈົ້າ ຫາທາງຂັດເກົາກິເລດນະ. ບວດມາເພື່ອສຶກສາ ປະຕິບັດ ເຜີຍແຜ່. ຈື່ເອົາງ່າຍໆ ໜ້າທີ່ເຮົານະ ສຶກສາຫຍັງ? ສຶກສາທຳມະວິໄນ. ສຶກສາແລ້ວນຳມາປະຕິບັດ ຂັດເກົາກິເລດໂຕເອງ ແລະກໍນຳເອົາຫຼັກທຳຄຳສອນນີ້ ພະພຸດທະເຈົ້ານີ້ໄປເຜີຍແຜ່ ເທດສອນແກ່ຍາດໂຍມ ແກ່ຜູ້ອື່ນຕໍ່ໄປ. ບໍ່ແມ່ນເຜີຍແຜ່ກິເລດ ເຫັນບໍ່? ເຮົາເປີດຮ້ອງເປີດລຳນະ ເປີດໜັງ ໃຫ້ເບິ່ງໜັງ ເບິ່ງ ຟັງເພງນະ ອັນນັ້ນເຜີຍແຜ່ກິເລດ ດັງທົ່ວບ້ານທົ່ວເມືອງ ມີແຕ່ສຽງຮ້ອງສຽງລຳສຽງເພງວ່ອນໆຢູ່. ເຂົ້າມາວັດແຮ່ງດັງກວ່າຂອງໄທບ້ານ ຕູ້ຍາຄູແຮ່ງເຄື່ອງໃຫຍ່. ຄັນບໍ່ແມ່ນເປີດທຳມະໄດ້ດັງໆນະ ມັນເປີດລຳ ເປີດຮ້ອງ ເປີດລຳ ເປີດເພງ. ນັ້ນ ອັນນີ້ກໍບໍ່ຖືກ ອັນນີ້ພະເຮົາກໍໄດ້ເດ້ ຟັງບໍ່ຟັງກໍຢ່າ ທຳມະນະ ເພາະໜ້າທີ່ເຮົາຄືເຜີຍແຜ່ທຳມະ. ເຂດອັນນີ້ເປັນເຂດພະສາສະໜາ ນີ້ເຂົາເຮັດຮົ້ວໄວ້ໃຫ້ໃຕ້ວັດນີ້. ຈັ່ງຊັ້ນໜ້າທີ່ເຮົາຄືການເຜີຍແຜ່ທຳມະ ເປີດທຳມະ ກໍຮູ້ຈັກປະມານ ບໍ່ໃຫ້ມັນດັງເກີນ ແລ້ວບໍ່ໃຫ້ເຫິງເກີນ. ມີບາງວັດບາງບ້ານກໍຈົນເຂົາຊິເອົາໄມ້ຄ້ອນມາແກວ່ງທີ່ກຸຕິນະ ຟາດຕັ້ງແຕ່ຕີ 3 ມາໃສ່ປາກເລີບັກແປດປາກ. ແມ່ອອກຢູ່ເຮືອນວ່າເບິ່ງໂທລະທັດຈົນຊິບໍ່ໄດ້ຍິນ ບໍ່ແພ້ສຽງຕູ້ ສຽງປາກເລີພຸ້ນ. ນັ້ນບໍ່ ອັນນັ້ນກໍບໍ່ເກີນໄປນະ ບໍ່ໄດ້ຄິດເຫັນໃຈເຂົາເຈົ້າ ຍາມຫຼັບຍາມນອນ. ບໍ່ແມ່ນທຳມະກໍຊິເອົາທັງກາງເວັນກາງຄືນ ບໍ່ຮູ້ຈັກຍາມຈັກເວລາກໍບໍ່ເປັນ ນີ້ກໍດັງເກີນເຫດ ກໍບໍ່ໄດ້. ມື້ແລ້ວວ່າເຂົາເປີດເພງ ບັດໄປຕິເຂົາ ໂອ້ຍ ກະທຶກຄຶກໂຄມ ບໍ່ເຄົາລົບຄູບາອາຈານ ຢາກຫຼັບຢາກນອນກໍຢາກໄລ່. ເອົາ ແມ່ຄູເປີດທຳມະ ພໍແຕ່ຕີ 3 ດັງຄັບບ້ານຄັບເມືອງ ບໍ່ຢ້ານເຂົາຢາກໄລ່. ອາຈານໄປເວົ້າແມ່ຄູອົງໜຶ່ງ ແມ່ນແນ່ເນາະ ເພິ່ນວ່າ ແນ່ ໂຕເອງກໍບໍ່ຈັກກາລະເທສະກໍບໍ່ໄດ້ຄືກັນ ພໍດີພໍງາມນະ. ເຂົາເປີດຕູ້ແຮງ ເພງແຮງ ວ່າເຂົາລົບກວນ ເອົາ ບັດໂຕເອງເປີດລຳປາກເລີດັງຄັບ ຍິນລະ 3 ກິໂລ ວ່າບໍ່ລົບກວນເຂົາບໍ ອາຈານເວົ້າໃສ່ຄືນຄູບາ ບາງບ່ອນ ບາງບ້ານ ບາງວັດ. ແຕ່ຢ່າງໃດກໍຢ່າ ຄືເວົ້າມາແຫຼະ ໃຫ້ເຮົາເຜີຍແຜ່ທຳມະ ພໍ່ອອກກໍຄືກັນເດີ ຄັນເປີດທຳມະແລ້ວກໍອົດສາຟັງ ເຖິງເຮົາບໍ່ມັກກໍໃຫ້ຜູ້ອື່ນຟັງ ບໍ່ແມ່ນ ໂອ້ຍ ເອົາອອກນະຍາຄູ ເອົາໝໍລຳມານະໃສ່ ນະ ເລີຍບໍ່ໄດ້ສົນໃຈຈັກດີ ທຳມະທຳໂມ ມັນລະບໍ່ໄດ້ເຂົ້າຫົວແລ້ວບາດນີ້ນະ ເຂົາບໍ່ຕັ້ງໃຈຟັງນະ. ຟັງເບິ່ງແດ່ເດີ ລອງຟັງເບິ່ງແດ່ ຊຸມພໍ່ອອກແມ່ອອກ ມີໂທລະສັບ ລູກຫຼານເຂົ້າເບິ່ງໄດ້ໃນຢູທູບນະ ມີແລ້ວ ເຂົາເອົາລົງບັກຫຼາຍໆ ຍາທ່ານເທດ ອາຈານສົມບູນ ຍາທ່ານງອນ ອາຈານດຳລົງ ແນ່ ຫຼາຍອົງ ພະລາວເຮົາກໍຫຼາຍ ເຂົາເຈົ້າເອົາລົງ ກໍເປີດຟັງເບິ່ງ ຟັງໄປນຳ ພິຈາລະນາໄປນຳ ມັນກໍຊິເຫັນແຈ້ງໄປນຳ. ໂອ້ ມັນແມ່ນ ເຮົາກໍຄິດຄືນຫຼັງນະ ໂອ້ຍ ມັນຜິດມັນພາດມາຫຼາຍ. ອັນເຮົາລະມັກອີງ ມັກອ້າງແຕ່ຮີດແຕ່ຄອງ ຮີດພໍ່ຄອງແມ່ ຮີດເກົ່າຄອງຫຼັງ ພໍ່ແມ່ພາເຮັດມາປະບໍ່ໄດ້ແລ້ວ. ຮີດທໍ່ໄສຫຼາ ຄືຈັ່ງເພິ່ນເວົ້ານະ ຄັນນາທໍ່ຫົວຊ້າງ. ຮີດກໍຂອງຄົນເຮັດ ຄົນກໍຜູ້ມີກິເລດເປັນຜູ້ເຮັດຂຶ້ນມາ ຮີດນະກໍໄດ້. ອັນຢ່າໄປອ້າງວ່າພໍ່ແມ່ບູຮານເຮັດມາແລ້ວມັນຊິຖືກເບິດ. ໂອ້ຍ ອັນແນວຜິດກໍບໍ່ໄດ້ອຶດ. ຂອງຄົນທຳມະດານີ້ເຮັດຮີດນະກໍໄດ້ ບໍ່ໄດ້ແມ່ນພະອະລິຍະເຈົ້າ ເຫຼົ່າອະລະຫັນ. ຄົນມີກິເລດເຮັດຮີດຂຶ້ນມາ ຮີດບໍ່ຖືກກໍບໍ່ໄດ້ອຶດ ຮີດບໍ່ດີກໍບໍ່ໄດ້ອຶດ ງົມງອກງົມງາຍກໍບໍ່ໄດ້ອຶດນະ. ຈັ່ງຊັ້ນເຮົາກໍເບິ່ງ ມັນບໍ່ໄດ້ແມ່ນພະພຸດທະເຈົ້າໃນພວກສ້າງຮີດນະ ຄົນທຳມະດາສາມັນເຮົານີ້ແຫຼະນະ. ຈັ່ງຊັ້ນລະ ບາງຢ່າງມັນຊັກ ມັນງົມງາຍ ມັນລ້າຫຼັງ ມັນມອມເມົາ ເຮົາກໍເລີກກໍຢ່ານຳແລ້ວ. ບໍ່ແມ່ນອັນໃດກໍມີແຕ່ວ່າຮີດ ວ່າຮີດຢູ່ນັ້ນ. ຍາທ່ານເຄີຍຖາມ ອັນນັ້ນກໍຊິໃຫ້ປະ ອັນນີ້ກໍຊິໃຫ້ປະ ແມ່ນໃດຊິເປັນຮີດເປັນຄອງ ເພິ່ນວ່າ. ເພິ່ນຖຽງຍາທ່ານ. ຍາທ່ານວ່າ ເອົ້າ ແມ່ອອກຊິຖາມເດີພໍ່ອອກ ແຕ່ກີ້ນະເຮົາໄຕ້ຫຍັງ ໄປຫັ້ນມານີ້ ແຕ່ເຂົາບໍ່ມີໄຟຟ້າ ໄຕ້ຫຍັງ? ກະບອງ ແມ່ນບໍ່? ຕໍ່ມາມີນ້ຳມັນກາດ ນ້ຳມັນກາຊວນ ກໍໄຕ້ຕະກຽງ ແມ່ນແລ້ວວະ? ຍາມບຸນກໍຕ້ອງຕະກຽງມົງຊົງ ຕະກຽງເຈົ້າພາຍຸ ສູບໄປສູບມາໃສ່ຂາດນະ. ຕໍ່ມາກໍມີໄຟຟ້າ ມີແບັດ ມີຫຍັງ ໝໍ້ໄຟກໍໃສ່ນະ. ບາງ ດຽວນີ້ມີໄຟຟ້າໃຫຍ່ ໄຕ້ຮຸ່ງເບິດ ບີບແປັບຮຸ່ງໂລດ ໃຊ້ສາລະພັດ ຕູ້ເຢັນ ພັດລົມ ໄດ້ໝົດຄູ່ອັນຄູ່ແນວ ເລື່ອຍໄມ້ໃສ່ກົກ. ຮີດພໍ່ຄອງແມ່ເຮົາເຄີຍໃຊ້ໄຟຟ້າບໍ່? ຮະ? ແນ່ ຄືປະຊັ້ນກະບອງນະ ບໍ່ຢ້ານຜິດຜີບໍ່? ບໍ່ຢ້ານຜິດຮີດບໍ່? ແນ່ ນັ້ນ ຢ່າເດ້ ຢ່າໄປໃຊ້ເດ້ໄຟຟ້າ ມັນຊິຜິດຜີ. ໄປໃຊ້ກະບອງຄືນຄືເກົ່າ. ມັນ ແນ່ ເອົ້າ ແຕ່ເກົ່າໄປມາຂີ່ຫຍັງ? ແຕ່ບໍ່ທັນມີລົດ ລົດຈັກລົດຖີບກໍຍັງບໍ່ມີ ແຕ່ກີ້ຂີ່ຫຍັງ? ຂີ່ລໍ້ຂີ່ກວຽນ ອັນໄວທີ່ສຸດກໍຄືຂີ່ມ້າ ຂີ່ງົວ ຂີ່ຄວາຍ ຂີ່ລໍ້ ຂີ່ກວຽນ ແຕ່ກີ້ແມ່ນບໍ່? ຫຼືບໍ່ມີ ກໍຍ່າງເທົ່ານັ້ນແຫຼ້ວ. ໄປເມືອງສະຫວັນກໍນອນທາງສອງຄືນພຸ້ນແຫຼ້ວນະ ຍົກຕົວຢ່າງ ແນ່ ອັນນັ້ນຮີດພໍ່ຄອງແມ່ນະ ຂີ່ງົວ ຂີ່ຄວາຍ ຂີ່ລໍ້ ຂີ່ກວຽນ ຂີ່ຊ້າງ ຂີ່ມ້າ. ດຽວນີ້ຂີ່ຫຍັງ? ຂີ່ລົດ. ຄືໄປເຊົາຂີ່ກວຽນຂີ່ລໍ້ ຄື ຮະ ແນ່ ຄືບໍ່ໄປຫາຂີ່ຄວາຍຄືແຕ່ກີ້ພຸ້ນຊະ? ບໍ່ເຫັນມາຂີ່ມ້າຄືແຕ່ກີ້. ຢ່າຂີ່ໄດ໋ລົດ ມັນຊິຜິດຮີດນະ. ເພາະຮີດພໍ່ຄອງແມ່ຂີ່ມ້າຂີ່ຊ້າງມາ ແມ່ນບໍ່? ມັນຊິບໍ່ຜິດຜີບໍ່ຊັ້ນນະ? ຈະມາປະບໍ່ແລ້ວ. ນັ້ນ ເຫັນບໍ່? ອັນໃດມັນດີກວ່າ ມັນຈະເລີນກວ່າ ມັນທັນສະໄໝກວ່າ ເຮົາກໍເອົາອັນນັ້ນ. ບໍ່ແມ່ນຫຍັງ ອັນນີ້ກໍຮີດ ອັນນີ້ກໍຄອງ ຄັນຊັ້ນກໍກັບໄປຫາຂີ່ຄວາຍຄືເກົ່າພຸ້ນແຫຼະ. ໄຖໄຮ່ໄຖນາ ແຕ່ກີ້ກໍເອົາຄວາຍໄຖໄມ້ ມີໝາກສົກ ໄຖງ່ອນ ໄຖແອກ ໂອ້ຍ ໜັງຕອງແອກ ເຊືອກ ອີຫຍັງ ເວົ້າບໍ່ເປັນ ມັນຫຼົງແຕ່ເຫິງບໍ່ໄດ້ໄຖນະ. ດຽວນີ້ ໂອ້ຍ ລົດໄຖ ເພິ່ນວ່າ ໄຖນາເດີນຕາຍ ຂັບພວງມາໄລໄປແຮງຄັກ ຄູໂບຕ້າ ຢັນມ້າ ນັ້ນນີ້ ແນ່ ມັນປ່ຽນໄປນີ້ ຄືບໍ່ໄຖນາ ເອົາຄວາຍໄຖຄືເກົ່າ ຮີດມັນເດ້. ເປັນຫຍັງຢ່າມາເອົາລົດໄຖທັນສະໄໝຄືໝູ່ບໍ່? ຮີດມັນ ຢ້ານຜິດຜີ ເອົາຄວາຍໄຖຄືເກົ່າເລີຍນະ. ອັນນັ້ນກໍເປັນຫຍັງ ມັນສະດວກສະບາຍກວ່າ ທັນສະໄໝກວ່າ ກໍໄປປ່ຽນແປງໄປຕາມຍຸກຕາມສະໄໝ. ນີ້ພະພຸດທະເຈົ້າມາອຸບັດຂຶ້ນໃນໂລກ ກໍເພື່ອດຶງຄົນອອກຈາກຄວາມຫຼົງ ຄວາມງົມງາຍ ຄວາມມົວເມົາ ໃດ ເຮົາກໍຍັງເສຍດາຍຢູ່ ອັນນັ້ນກໍຮີດ ອັນນີ້ກໍຄອງ ແທ້ໆ ຜິດຮີດຜິດຄອງ ອັນນ່າ ຫຼົງມາແຕ່ເຫິງກໍບໍ່ອຶດຫັ້ນນະ. ອັນຍົກຕົວຢ່າງວ່າ ກິນເຫຼົ້າ ກິນມາແຕ່ເຫິງປານໃດ ຈັກແຕ່ສະໄໝໃດເນາະ. ເກີດມາກໍເຄີຍເຫັນນັ້ນນະ. ແຕ່ວ່າຄັນກິນແລ້ວເປັນໃດເຫຼົ້ານະ? ເອົ້າ ເມົາ ແນ່ ຖ້າຊິເວົ້າຮີດນີ້ບໍ່ດີເດ້ ອັນນີ້ນະ ຮີດອັນນີ້ນະ ມັນເມົາ ມັນມຶນ ມັນຫຼົງນະ. ເອົ້າ ຂີ້ລັກຈັ່ງຊີ້ນະ ຂີ້ລັກແຕ່ພໍ່ແຕ່ແມ່ມີບໍ່ຂີ້ລັກ? ຄົນຂີ້ລັກມີບໍ່? ແນ່ ຮີດດີບໍ່ອັນນີ້ນະ? ບໍ່ດີເນາະ. ແນ່ ເຮົາກໍບໍ່ເອົາ ກໍມີມາແຕ່ເຫິງພຸ້ນແຫຼະ ຂີ້ລັກນັ້ນກໍໄດ້ ເຮົາບໍ່ເອົາ ຮີດໂຕນີ້ມັນບໍ່ດີ ກໍປະແລ້ວເນາະ. ນັ້ນ ຍົກຕົວຢ່າງຈັ່ງຊີ້ແຫຼະ ນັ້ນກໍແນວມັນດີກໍ ນັ້ນນະ ເພິ່ນຈຶ່ງສອນໃຫ້ເຮົາລະຊົ່ວ ສອນໃຫ້ເຮົາທຳດີນະ ກໍເພາະຢາກດຶງຄົນອອກຈາກຄວາມມືດຄວາມຫຼົງເດ້. ຄັນເຮົາຍັງໄປຍຶດຕິດຢູ່ ໂດຍສະເພາະເລື່ອງໜຶ່ງທີ່ຢາກເວົ້າ ເລື່ອງຄວາມງົມງາຍ ເຮົາກໍບໍ່ຈະເລີນເດ້ແມ່ອອກ. ສັງຄົມໃດທີ່ຍັງງົມງາຍຫຼາຍນີ້ຈະເລີນຍາກ. ສັງເກດເບິ່ງພວກຊົນເຜົ່າ ເຫັນບໍ່? ບໍ່ວ່າຢູ່ຊາດປະເທດໃດ ຊົນເຜົ່າຢູ່ນອກໆ ເທິງພູເທິງຜານະ ໂອ້ ມີແຕ່ຜີຊຸມນັ້ນນະ ເຮັດຫຍັງກໍຢ້ານແຕ່ຜິດຜີ. ແລ້ວເຮົາຊິເຫັນວ່າພວກນີ້ລ້າຫຼັງກວ່າເຜົ່າອື່ນໝົດ ປະເທດໃດກໍຄືກັນ ຢູ່ແຖວອາຟຣິກາ ໂອ້ ມີແຕ່ໄຫວ້ຜີ ມີແຕ່ນັ້ນ ເຮັດໄປຕ່າງໆນານາ. ເຂົາບໍ່ມີສາສະໜາພຸ້ນນະ ມີແຕ່ຜີ ເຮັດຫຍັງກໍຢ້ານຜິດຜີ ບວງສວງຜີ ເອົາໄປມາແລ້ວ ເອົາເລື່ອງປະເພນີຜີນີ້ມາຕີກອບກັນ ດຳລົງຊີວິດຈົນຢູ່ຍາກຢູ່ລຳບາກ ເພາະເຮັດຫຍັງກໍແຕ່ຢ້ານແຕ່ຜິດຜີນະ. ກໍເລີຍເຮັດຫຍັງກໍບໍ່ກ້າວໜ້າ. ກະຊິມາເຮັດແນວສະໄໝໃໝ່ກໍບໍ່ໄດ້ ຢ້ານຜິດຜີ ເຈົ້າກົກເຈົ້າເຫຼົ່າບໍ່ໃຫ້ເຮັດ ບໍ່ໃຫ້ພັດທະນາ. ນັ້ນ ເຫັນບໍ່? ກໍເລີຍຍັງໃສ່ນຸ່ງຜ້າກະຕຽວຍ້ອນຕູດຢູ່ຫັ້ນ ນອນກະຕູກໃບໄມ້ປົກຢູ່ ຄືອັນວ່າຂາຕົງເຫຼືອງກໍຍັງຢູ່ ເຫັນບໍ່? ນັ້ນ ພວກເຮົານີ້ຄືວ່າຜ່ານຮີດອັນນັ້ນມາແດ່ແລ້ວ ອອກມາໄດ້ຫຼາຍແລ້ວ ຄົນລາວ ຄືລາວລຸ່ມເຮົານີ້ນະ. ຈັ່ງຊັ້ນ ຢ່າໄປຍັງໄປຍຶດຕິດໃນສິ່ງເຫຼົ່ານັ້ນອີກນະ. ຍິ່ງເຮົາຈະເປັນຊາວພຸດນີ້ ຖ້າເຮົາຢາກຈະເລີນຂຶ້ນໄປອີກກວ່ານີ້ນະ ຢາກບັນລຸທຳນະ ເຮົາໄປຍຶດຕິດອັນນີ້ບໍ່ໄດ້ນະ ບໍ່ໄດ້ບັນລຸນະ ຕ້ອງລະນະ. ເຮົາເປັນຊາວພຸດຕ້ອງມີຫຍັງເປັນສະລະນະ ມີຫຍັງເປັນທີ່ເພິ່ງສູງສຸດ ຄືພະພຸດ ພະທຳ ພະສົງ ຈື່ໄວ້ໂລດ. ບໍ່ຕ້ອງສົນແນວອື່ນ ບໍ່ຕ້ອງສົນນຳຜີນຳສາງນະ ໝໍດູໝໍເດົານະ ໝໍທຸງໝໍທ່ຽວ ຢ່າໄປສົນ ຕ້ອງລົດຕ້ອງລະ. ເຮົາຖືແຕ່ພະພຸດພະທຳເທົ່ານັ້ນ ພະສົງເທົ່ານັ້ນ ໄຫວ້ແຕ່ອັນນີ້ລະພໍເດີ ແມ່ອອກ ຮອກເດີ. ໄຫວ້ຢູ່ບໍ່ແລະພະຢູ່ເຮືອນນະ ຫຼືແຕ່ໄຫວ້ໂທລະສັບໂທລະທັດ ສ່ວນຫຼາຍເລີຍເນາະ ເນາະ. ຍາມຊິນອນເຮົາບໍ່ກາບ ຮອດບໍ່ນຶກເຖິງພະຊ້ຳ. ກ່ອນຊິນອນໃຫ້ນຶກເຖິງເກົ້າ ຕື່ນມື້ເຊົ້າໃຫ້ມີເກົ້າຫຼັງຢາມ ນ້ຳສາມໜອງໃຫ້ກິນແຕ່ເຊົ້າ ເຂົ້າສາມເລົ້າໃຫ້ກິນກ່ອນງາຍ. ໃຫ້ລະນຶກເຖິງພະພຸດ ພະທຳ ພະສົງ ທຸຕິ ຕາຕິ ເກົ້າເທື່ອ ຫຼືພຸດທະຄຸນເກົ້າ ທຳມະຄຸນຫົກ ສັງຄະຄຸນເກົ້າກໍແມ່ນນະ. ແປວ່າກ່ອນຊິນອນໃຫ້ນຶກເຖິງເກົ້ານະ ຕື່ນມື້ເຊົ້າມີເກົ້າຫຼັງຢາມ ນ້ຳສາມໜອງໃຫ້ກິນແຕ່ເຊົ້າ ທານ ສິນ ພາວະນາ ຮີບເຮັດຮີບທຳ ຈະນັ້ນມັນຊິຕາຍກ່ອນ ຊິບໍ່ໄດ້ເຮັດ. ເຂົ້າສາມເລົ້າໃຫ້ກິນກ່ອນງາຍ ໃນນັ້ນແຫຼະ ເປັນຄຳປິດສະໜາບູຮານເວົ້າ ໃຫ້ເຮົາລະນຶກເຖິງພະລັດຕະນະໄຕທຸກເວລາ ທຸກເຊົ້າຄ່ຳວັນຄືນ ໃຫ້ເປັນທີ່ເພິ່ງ. ນີ້ສັງເກດເບິ່ງເດີ ພໍ່ອອກແມ່ອອກ ພະເນນທີ່ບວດມາ ເພິ່ນມີສິນລະດັບໜຶ່ງ ສິນ 10 ເນນ ຫຼືບາງເທື່ອກໍຊິຂາດແດ່ບາງຂໍ້. ພະເພິ່ນກໍ 227 ພະນີ້ຢູ່ງ່າຍກວ່າຊຸມເຈົ້າແມ່ນບໍ່? ພວກນີ້ອອກຈາກຮີດຈາກຄອງໄດ້ຫຼາຍກວ່າລູກຊຸມເຈົ້າເດ້ ແຕ່ເປັນຫຍັງຄືບໍ່ຄ່ອຍມີບັນຫາກ່ຽວກັບ ແນວນັ້ນມາຕອກ ແນວນີ້ມາຊູນ ເຫັນບໍ່? ນັ້ນໆໆ ເຫັນມັນຕ່າງກັນເດ້. ຢູ່ວັດອາດຕະມານີ້ ວັດອົບມານີ້ 70 ພຸ້ນຈົວ ມີເບິດ ຊົນຜອກຊົນເຜົ່າ ລໍຖອກລໍເທິງ ບຣູບຣີ ຫຍັງວະນະ. ແຕ່ຢູ່ບ້ານເພິ່ນໄຂ້ໜ້ອຍໜຶ່ງກໍ ໂອ້ຍ ໄປເຍົາໄປດູໝໍ ຜີເຮັດແລ້ວ. ຢູ່ຫັ້ນມາຢູ່ນຳກັນ 60-70 ເອົາໄປໂຮງໝໍ ໄຂ້ຄີງຮ້ອນ ກິນຢາດີເຊົາແລ້ວ. ພາກັນໄຫວ້ພະຢູ່ຫຶ້ນໆ ຢູ່ຄູ່ມື້ ມື້ເຊົ້າມື້ແລງ ບໍ່ໄດ້ມີຜີມາເຂົ້າ. ນະ ເຫັນບໍ່? ມັນຕ່າງກັນເດ້ ເພາະມັນມີສິນ ຝຶກມີສະມາທິ ແຜ່ເມດຕາຢູ່ຄູ່ມື້ ຄູ່ມື້ ໄຫວ້ພະພາວະນາ. ໄປຢູ່ໃໝ່ໆ ຈຸນ້ອຍ ໂອ້ຍ ຂີ້ໄຄຂາດຄໍຢູ່ວ່າ ຈ່ອຍໆ ແຫຼ້ໆ ຂອງພວກຊົນເຜົ່າ ມາມັນໄດ້ສັນອາຫານດີ ໄດ້ອາບນ້ຳດີ ໃສ່ສະບອກສະບູ ລົດເຊາະໃສ່ແລ້ວງາມຂຶ້ນເບິດຢູ່ຫັ້ນນະ. ເອົາເມືອບ້ານ ໂອ້ຍ ມັນງາມກວ່າຮອດລູກເພິ່ນໃນເຮືອນບາດນີ້. ໝູ່ຊຸມຈົວ ອັນຊຸມແຖມໝູ່ເພິ່ນທັງບ້ານນະ ທ້ວງແຊວໆ ເອົ້າ ຈົວມາຢູ່ເມືອງຄືງາມແທ້ ມາແຕ່ເມືອງພຸ້ນວ່າ. ແຕ່ເຂົາຢູ່ນຳກັນນະ ໂອ້ຍ ແຫຼ້ ຈະເທິງແຫຼ້ເທິງຈ່ອຍ ຢູ່ ຕັ້ງແຕ່ຢູ່ບ້ານນຳກັນຫັ້ນນະ. ບັດເມືອບັດນີ້ ຄືມາກ້ຽງມາຂາວຈຸນ້ອຍນະ. ມັນສະບາຍ ຄຳບູຮານວ່າສິນຈັບ ແລ້ວກໍມັນບໍ່ໄດ້ທຸກ ບໍ່ໄດ້ຍາກລຳບາກນຳການນຳງານແດ່ ແລ້ວກໍຮູ້ຈັກຮັກສາຕົວເອງ ດູແລ ອາບນ້ຳອາບໃນ ໄດ້ສັນອາຫານອີ່ມໜຳສຳລານ ມັນກໍອ້ວນທ້ວນຂຶ້ນມາ. ແຕ່ກີ້ມັນເປັນຢູ່ນຳບ້ານນຳເຮືອນນະ ມັນເປັນໂລກຂາດອາຫານ ຈ່ອຍໆ ຕາປຽກໆ ຫົວໂປໆ ອາດຕະມາໄປເບິ່ງ ບໍ່ຈ່ອຍແນວໃດ ໄປນັ່ງເບິ່ງເພິ່ນກິນຄຳເຂົ້າໃນຖ້ວຍນະ ຊີ້ນສອງສາມຕອນ ປາໂຕດຽວນ້ອຍໆ ບິໃສ່ປາກລູກແດ່ ບິໃສ່ປາກແມ່ແດ່. ໂອ້ຍ ຈຳພໍມັນຈັ່ງບໍ່ອ້ວນບໍ່ອີ່ດອກ ແຕ່ວ່າແມ່ກໍ ພໍ່ແມ່ຈ່ອຍ ລູກກໍຈ່ອຍ. ຜັກຫຍ້າຫຍັງຕ່າງໆ ເອົາມາກິນນະ ມາໃຫ້ມັນ ນັ້ນພໍມາ ໃຫ້ມັນມີແດ່ແນວອື່ນມາປົນມາກິນນຳ ມັນຫຼາຍນີ້ ແຕ່ເຂົ້າແລ້ວເປັນຫຼັກ. ຊີ້ນຕອນນ້ອຍໆ ກໍຢິກແລ້ວຢິກອີກ ບິແລ້ວບິອີກ ແລ້ວກິນເຂົ້ານັ້ນເປັນຫຼັກ. ວິຕາມິນໂປຣຕີນອື່ນໆ ຖ້າບໍ່ຮູ້ມັນກໍຂາດແຫຼະ. ໃນອົງການສະຫະປະຊາຊາດ ແລະ ອົງການອະນາໄມໂລກ ເຂົາຈັ່ງວ່າ ພວກປະເທດດ້ອຍພັດທະນາ ຫຼື ຊົນເຜົ່າຕ່າງໆນີ້ ເດັກນ້ອຍເປັນໂລກຂາດອາຫານຫຼາຍ. ໄປເບິ່ງໂລດ ຈ່ອຍໆ ຫົວໂປໆ ຕາປຽກໆ ແຂນລີບໆ ແຂນຈ່ອຍໆ ຂາຈ່ອຍໆ ຫົວເຂົ່າໂປໆ ໂອ້ ພວກນີ້ໂລກຂາດອາຫານ. ບັກເຮົາມາເບິ່ງ ເຂົາມາບວດໃໝ່ ມາຢູ່ນຳເຮົາໃໝ່ໆ ເປັນແນວນັ້ນ. ບັດຢູ່ໄປຫຼາຍເດືອນໄປ ເຮົາລະອ້ວນພີຂຶ້ນ ລະງາມ ລະເຕັມຕຶງຂຶ້ນຄືກັນກັບໝູ່ ຜູ້ລາວເຮົາຄືກັນ. ຂອງເຂົາເດ້ ມັນຕ່າງນະ ມັນໄດ້ສານອາຫານດີ. ເມືອກໍຕ່າງຕິບັດນີ້ ຜິວພັນວັນນະ ໂອ້ ເບິ່ງຄັກ. ເອົາ ບັດນີ້ມາເວົ້າເລື່ອງອັນໜຶ່ງສູ່ຟັງ ນີ້ ຈັ່ງຊັ້ນບຸນອັນໃດທີ່ມັນບໍ່ຖືກກັບຫຼັກທຳຄຳສອນພະພຸດທະເຈົ້າ ຕີຖອຍແລ້ວແຕ່ນີ້ໄປເດີ ພໍ່ແມ່ອອກເດີ ບໍ່ເຮັດບຸນບ້ານບຸນວັດນະ ຕີຖອຍ. ບັດນີ້ແມ້ແຕ່ຄົບແຕ່ງັນ ຄັນຍັງຢາກເຮັດຢູ່ ຄັນມີເນື້ອທີ່ນະ ກໍເຮັດຢູ່ນອກວັດ. ວັດນີ້ໃຫ້ເປັນບ່ອນຈຳສິນຟັງເທດ ບໍ່ຕ້ອງຢ້ານດອກ ຄົນອັນບໍ່ມາຫຼາຍນະ ບໍ່ ຄັນເຮົາພາກັນເຮັດນະ ເຮົາບ້ານເຮົາເຮັດກໍໄດ້ ອັນວັດວານຂອງຄົນເບິດບ້ານມາເຮັດບ່ອນດຽວ ເປັນຫຍັງມັນຊິບໍ່ໄດ້ ຄືຢ່າງທ່ານເວົ້າ. ຄັນເຮົາບໍລິຈາກໃຫ້ມັນສົມມາພາຄວນ ໃຫ້ມັນຄວນມັນຄື ທານກໍໃຫ້ມັນດົກມັນໜາແດ່. ບໍ່ແມ່ນຄືເວົ້າໃນບຸນສາມມື້ມີແຕ່ 10,000 ກີບຢູ່ຫັ້ນ ເບິດບ້ານມັນຊິໄດ້ພໍລ້ານ ເປັນໄດ້ຊິຊື້ຊີເມັນໄດ້ນະ. ມັນຄືແນ່ແລ້ວ ເສກຸຕິເປັນຫຼັງ ກໍຜູ້ຂ້ານ້ອຍ 100,000 ເບິດເຮືອນເບິດຊານ ຜູ້ຂ້າ 200,000 ຄັນຜູ້ຫຼາຍແດ່ ຜູ້ຂ້າ 500,000 ຜູ້ມີແດ່ ຜູ້ຂ້າລ້ານໜຶ່ງ ມັນກໍພໍໄວ້ແຫຼະນະ. ອັນພໍ່ອອກແມ່ອອກ ເລື່ອງທານນີ້ ບ້ານນອກເຮົານີ້ບໍ່ແມ່ນບໍ່ມີເງິນໃດ ມີ ຫາກເຄີຍທານແນວນັ້ນ. ຄັນແມ່ນມີເງິນໃບ 100 ນີ້ ຄືຊິແຕກເອົາໃບ 100 ມາແຂວນຕົ້ນແທ້ໆ. ຄັນຊິເອົາບຸນມາແຫຼະ ມີບໍ່ຍ່າ? ຂໍປ່ຽນເງິນແດ່ຍ່າ. ປ່ຽນໄປເຮັດຫຍັງແມ່ອອກ? ໄປເຮັດຕົ້ນ. ຄັນເພິ່ນໄປແຕກ 10,000 ກະໄດ້ 10 ໃບ ຕົ້ນນ້ອຍໆ ຄາສອກ ໃສ່ກະປ໋ອງມານະ. ກະ 10 ໃບ ກະງາລະໃບ 10 ງາ ງາລະໃບ ຫຼືຄັນຫ້າງາກະງາລະສອງໃບ ກະຕ້ອງແລ່ງ ຕ້ອງແລ່ງ ຕ້ອງແລ່ງມາແລ້ວ. ໂອ້ ບັດອຸທິດໃຫ້ ຂໍອຸທິດຕົ້ນກາລະພຶກນີ້ໄປຫາບິດາມານດາ ຄູອຸປັດຊາອາຈານ ບຸດຕີປຸດຕາ ຍາດຕິພີ່ນ້ອງ ໄລ່ມາເບິດ ແລະ ສັບພະສັດທັງຫຼາຍ ເຈົ້າກຳນາຍເວນ. ໂອ້ ຕົ້ນນ້ອຍນີ້ແຜ່ໄປຫຼາຍອີ່ຫຼີ ຕົ້ນນ້ອຍໆເນາະ ນະ. ອາດຕະມາເບິ່ງແລ້ວ ໂອ້ ບັດເບິ່ງບັດນີ້ ເຮົາມາເບິ່ງວິຖີຊີວິດເດ້ບັດນີ້. ສົມພໍເຮົາຫາເງິນຫາຄຳ ມັນກໍໄດ້ເທື່ອລະເລັກລະນ້ອຍ ເພາະເຮົາທານເທື່ອລະເລັກລະນ້ອຍ. ຊິລົງທຶນໃຫຍ່ໆຄືເພິ່ນເປັນຫຼາຍລ້ານ 10 ລ້ານ 100 ລ້ານ ກໍບໍ່ໄດ້ ເພາະມັນບໍ່ມີ. ຫາມັນກໍໄດ້ເທື່ອລະນ້ອຍ ເພາະທານກໍທານເທື່ອລະນ້ອຍ ກໍເລີຍຫ້ອຍຂະໜົມຕອງລ່ອງແຕງແລງ ຂຸດຈີລໍຂາຍ ໄດ້ເທື່ອລະສີ່ຫ້າ 50 ມັດຜັກມັດຫຍ້າຂາຍມັດລະ 5,000 10,000 ຫາບໜໍ່ໄມ້ສອງຖົງ ຖົງໄລ່ເບິດໃນໄມ້ຄານນະ ກໍບໍ່ຮອດແສນ. ໄປຕະຫຼາດນັດ ອາດຕະມາເບິ່ງ ໂອ້ ເທົ່ານີ້ບໍ່ ຂອງຂາຍນະ ອັນເຂົາເຈົ້າໄປຂາຍຕະຫຼາດນັດ ອາດຕະມາເບິ່ງຫາບໄມ້ ຖົງຢາງຫິ້ວນ້ອຍໆນະ ສອງຂ້າງຫາບຄັກແນ່ເດ້. ເບິດນີ້ມັນໄດ້ພໍແສນຢູ່ບໍ່ ເບິ່ງນີ້ນະ. ບາດໄປນັບໄປຖາມເບິ່ງ ເທົ່າໃດນີ້ແມ່ອອກ ຈຸກໜຶ່ງ ຈຸກລະ 10,000 ຄັນໄດ້ສີ່ຈຸກກໍມີແຕ່ 40,000 ເທົ່ານັ້ນແຫຼ້ວ. ໂອ້ ໄປຫາຍ່າງໄປຕະຫຼາດນັດ ໄດ້ເງິນເທົ່ານີ້ລະຫວາ ໃນໄມ້ຄານນີ້ຫັ້ນນະ. ນີ້ ອັນນີ້ມັນຖືກກັບອັນເຮົາທານໄດ້ປັບເລີຍ ອັນທານເທື່ອລະເລັກລະນ້ອຍນະ. ຜົນບຸນມັນກະ ເມື່ອເຮົາຊອກເຮົາຫາຫຍັງ ມັນກະໄດ້ເທື່ອເລັກເທື່ອລະນ້ອຍ ກະຂອງກຳເຈົ້າເຄີຍກະທຳແບບນັ້ນ ແມ່ນບໍ່ລະ? ຈັ່ງຊັ້ນຝຶກເອົາແດ່ເດີ. ຕົວຢ່າງ ຄັນຢູ່ນີ້ ຍາຫຍັງຢູ່ວັດນີ້ ຍາຫຍັງເກາະ ຍາລຳເງິນ ເພິ່ນນີ້ ເພິ່ນສ້າງກຸຕິໃຫຍ່ ເອົາມາໂມ້ນຳເພິ່ນໂລດ. ຂ້ານ້ອຍໂມ້ນຳຍະຖາອາຍາ ດຽວນີ້ຕໍ່ໄປຊິຕັດຫຼັງຄານີ້ ຊື້ເຫຼັກ ອັນນີ້ບອກວິທີໃຫ້ ບ້ານເຮົາ 200 ກວ່າຫຼັງເຮືອນ ໃຜຊິເອົາຈັກໂຕ ໄປຖາມເບິ່ງລາຄາເຫຼັກ ເຫຼັກຂາວ ເຫຼັກສີຍົວ ເອົາເຫຼັກຫຍັງ ເອົາເຫຼັກ 5 ເຫຼັກ 10 ບໍ່ ຫຼືເຫຼັກ 48 ບໍ່ ກໍວ່າໄປ 48 ກໍໄດ້ນະ ເພາະວ່າມັນ ຄັນເຮົາເອົາລູຊິງມັນບໍ່ໄດ້ໜັກນະ. ຄັນເຫຼັກຂາວມັນກໍເຫຼັກ 3 ກໍໄດ້. ນີ້ ເອົາມາເຮັດ ຫຼືວ່າຫາກ 4 ຄູນ 10 ແບບນີ້ ຫຼືວ່າ 3 ຄູນ ແບບນີ້ ໄປຖາມເບິ່ງມັນໂຕໜຶ່ງເທົ່າໃດ. ສົມມຸດວ່າໂຕໜຶ່ງລະ 1,000 ສົມມຸດນະ ສົມມຸດໂຕໜຶ່ງລະ 1,000 ບາດ 1,000 ບາດກໍປະມານ 600,000 ເນາະ. ເອົ້າ ສອງສາມຄົນຕໍ່ໂຕ ຜູ້ມີແດ່ ຜູ້ຂ້າໂຕໜຶ່ງ ຄອບຄົວຜູ້ຂ້າເບິດເຮືອນເບິດຊານ ຜູ້ຂ້າເອົາໂຕໜຶ່ງ ຍາໄລ່ຈັກໂຕນະຫັ້ນ ໃຫ້ຊ່າງມາໄລ່ເບິ່ງ ໄມ້ສີຍົວມັນນີ້ ສົມມຸດວ່າມີ 100 ໂຕ ຫຼືວ່າ 40-50 ໂຕກໍວ່າໄປ ກໍມາຕົກເປັນເງິນເທົ່າໃດແຫຼະ ໂຕໜຶ່ງເທົ່າໃດເທົ່າໃດ. ຄັນແມ່ນເຮົາເຮັດແນວນີ້ ບໍ່ຕ້ອງເວົ້າວ່າອອກເງິນກ່ອນເລີຍ ເອົາມາກ່ອນກໍຍັງໄດ້. ເມື່ອແລ້ວຜູ້ນັ້ນເອົາໂຕໜຶ່ງ ຜູ້ນັ້ນເອົາສອງໂຕ ສອງໂຕ ສາມໂຕ ສີ່ໂຕ ພໍເລີຍເດ້. ບັດນີ້ເຫຼັກລະແນງມັນ ຫຼືວ່າເຫຼັກຂາວມັນເທົ່າໃດເທົ່າໃດ ມີຈັກໂຕ? ຜູ້ມີພໍບືນໄດ້ແດ່ ເອົາເສັ້ນໜຶ່ງຈັກ 100 200 ບາດ ຜູ້ຂ້າເອົາເສັ້ນໜຶ່ງ ນີ້ ກໍໃຫ້ມັນຄືມັນຄວນ. ອັນນີ້ທານເທື່ອລະໜ້ອຍນີ້ ມັນລືມຊ້ຳ. ນຶກຫາຜົນທານມັນກໍບໍ່ຊື່ນໃຈ ເພາະມັນໜ້ອຍ ແມ່ນບໍ່? ຊິເວົ້າອ້າງໝູ່ ຜູ້ຂ້າກໍໄດ້ໂມ້ນຳເພິ່ນໄດ້ກຸຕິນີ້ ຫຼາຍປານໃດເຮີ້ຍ 5,000 ກີບ ບໍ່ຢາກກ້າຮອດຊິເວົ້າ ແມ່ນບໍ່? ໂອ້ຍ ຜູ້ຂ້າຊິແມ່ນໂຕນໜຶ່ງໃດ ມັນຕຶກໃນໃຈນີ້ນະ ມັນອີ່ມໂລດແມ່ນບໍ່? ເສົານີ້ຜູ້ຂ້າໄດ້ຕົ້ນໜຶ່ງເດ້ ນີ້ໆ ຄືຄອບຄົວຜູ້ຂ້ານີ້ ໄມ້ແຄນຫົວນາຜູ້ຂ້າຕົ້ນໜຶ່ງເດ້ນີ້ນະ ມາເຮັດຈັ່ງໃດກໍຕົ້ນເຮົາບໍລິຈາກເສົາຕົ້ນນີ້ ສາລານຳເພິ່ນນະ ແມ່ນບໍ່? ຄັນ 5,000 10,000 ຊິເວົ້າໃຫ້ໝູ່ຟັງກໍຢາກອາຍ ມັນໜ້ອຍ ຄິດຫາກໍ ໂອ້ ໄດ້ຫຍັງນໍ ໄດ້ຊີເມັນພໍກອບໜຶ່ງຢູ່ບໍ່ ຄັນແມ່ນໄປຊື້ກໍໄດ້ຫັ້ນນະ ພໍໄດ້ໂບະ ໂປກຝາ ຫຼືດິນຈີ່ກ້ອນໜຶ່ງບໍ່ ຊິສ່ຳນັ້ນແຫຼະຫັ້ນນະ ຄັນແມ່ນໄປກໍ່ນຳເພິ່ນກໍຊິແມ່ນດິນຈີ່ກ້ອນໜຶ່ງນະ ຂີ້ຫີນຈັກກອບໜຶ່ງບໍ່ ຄັນແມ່ນມາ ລັກສະນະນັ້ນນະ ມັນກໍເລີຍບໍ່ພູມໃຈເນາະ. ຊັ້ນເຮັດເທື່ອໜ້າເທື່ອໃດມັນຫຼາຍມັນຄືເດີ ກຸຕິຊິແລ້ວໄວ ແມ່ນບໍ່ແມ່ອອກ? ໄດ້ ແລະ ບຸນມັນກໍໃຫ້ຜົນແບບນັ້ນ. ຄົນລາວເຮົານີ້ຄືວ່າເຮັດມັກເຄີຍເຮັດເທື່ອລະໜ້ອຍ ເຖິງຊິມີເງິນໃບໃຫຍ່ແລ້ວກໍເອົາໄປແຕກໄປໃບນ້ອຍກ່ອນນະ ແລະກະເຮັດບຸນຍາກ ເຂົ້າໃຈບໍ່? ຍາກແນວໃດ? ໂອ້ ຖວາຍຕົ້ນກັນໜຶ່ງ ແຕ່ງຂັນ ພາພໍ່ໃຫຍ່ຈານສິລະວັດພາເວົ້າ ໄຫວ້ພະ ຮັບສິນ ກ່າວຖວາຍສັງທານ ຍາວ ອຸທິດໃຫ້ພຸ້ນໃຫ້ພີ້ ໂອ້ ກວ່າຊິໄດ້ຕົ້ນກະລະພຶກຕົ້ນໜຶ່ງມັນຂອງງ່າຍເຮີ້ຍ ກວ່າຊິເອົາໃຫ້ເພິ່ນກໍຍັງຍາກ. ຈັ່ງຊັ້ນ ຄັນມີສັດທາຢາກໃຫ້ນະ ເຫັນບໍ່? ຖວາຍພະເພນ ບັງເພນນີ້ນະ ເຫັນບໍ່? ເອົາມາເຄນໂລດ ຢາກອຸທິດກໍອຸທິດ ເພິ່ນໃຫ້ພອນກໍຢ່ານ້ຳຫາ ກໍຮອດ ຄັນໄປເກີດເປັນຜີເຜດລະຮອດ ກໍໄປຕົກນະລົກ ໄປເປັນເທວະດາ ເປັນມະນຸດ ບໍ່ໄດ້ຮອດໄດ້ນະ ມີຕັ້ງແຕ່ພວກຜີເຜດໄດ້ນະ ອຸທິດໃຫ້ໄດ້ເລີຍ. ຄະແນນເຄນພະສົງເພິ່ນແລ້ວ ເປັນບຸນທັນທີ ມີເຈດຕະນາທີ່ຈະໃຫ້ ມີຂອງໃຫ້ ມີພະຮັບທານ ຂອງນັ້ນໄດ້ເຄນໄປແລ້ວ ສຳເລັດໂລດ ຈະບໍ່ກ່າວຄຳຖວາຍກໍໄດ້ ເຂົ້າໃຈບໍ່? ໂດຍຢ່າລືມວ່າ ບຸນບໍ່ແມ່ນໄດ້ບຸນຫຼາຍຍ້ອນເວົ້າຫຼາຍເດ້ ເຂົ້າໃຈບໍ່? ໄດ້ ບໍ່ແມ່ນສິລະວັດພາເວົ້າຫຼາຍໆ ໄດ້ຊິໄດ້ບຸນຫຼາຍ ບໍ່ໄດ້ແມ່ນເດ້ ມັນກໍເທົ່າເກົ່າ ຂອງກໍເທົ່າເກົ່າ ພາເຂົ້າກໍສີ່ຖ້ວຍອັນເກົ່າ ເງິນຕົ້ນກະລະພຶກ 10 20 ພັນກໍສ່ຳເກົ່ານະ ເວົ້າເບິດມື້ກໍ 20 ພັນຄືເກົ່າ ແມ່ນແລ້ວຫວາ? ບໍ່ແມ່ນມັນຊິໂປ່ງງອກອອກວ່າ ໂອ້ຍ ເວົ້າຫຼາຍແລ້ວເງິນຫຼາຍຂຶ້ນ ຫຼາຍຂຶ້ນ ໂອ້ຍ ເຫັນບໍ່? ຈັ່ງຊັ້ນ ສິລະວັດກໍຄືກັນ ຮູ້ຈັກປະມານ ບໍ່ຕ້ອງ ເຈົ້າກໍຍັງຊິບໍ່ເມື່ອຍ ບໍ່ເຖົ້າຈານເດີ ຫາບົດໃດມັນຊິສັ້ນໆ ກະທັດລັດເຂົ້າ ມັນຊິໄດ້ກິນຄາຍໄວນີ້ ກະສະຫຼາດ ເອົາອີ່ຫຼີ ນີ້ສິລະວັດຜູ້ໜຶ່ງ ລາວຢູ່ສະຫວັນ ຈັນສີວິໄລ ຊື່ລາວ ຂໍເອີ່ຍຊື່ເອີ່ຍນາມລາວ ລາວສະຫຼາດ ລາວເວົ້າກະທັດລັດ ຄົນກໍນິຍົມ ພວກເຈົ້າພວກນາຍແຮງມັກ ເພາະວ່າລາວບໍ່ ເຂົາເຈົ້ານັ່ງເຫິງບໍ່ໄດ້ ລາວຫາເວົ້າແຕ່ບ່ອນມັນຄັກໆ ເອົາຄຳເວົ້າທີ່ມັນກະທັດລັດເໝາະສົມ ພໍດີພໍງາມ ສູ່ຂວັນສູ່ຫຍັງລາວກໍບໍ່ສູ່ຍາວນະ ໂດຍໄດ້ຮັບຄວາມນິຍົມກວ່າຜູ້ຍາວໆຊ້ຳ. ໂອ້ຍ ເຖິງບໍ່ໄດ້ຊິແລ້ວເທື່ອເດ້ ຍັງວ່າຊິລົງແລ້ວ ໃໝ່ອີກແລ້ວ ອີກປະການໜຶ່ງອີກແລ້ວ ມັນສາມເທື່ອ ອີກປະການໜຶ່ງແລ້ວ ຍັງບໍ່ລົງຈັກເທື່ອ. ຍັງເທົ່າໜຶ່ງແລ້ວ ເພາະເວົ້າເນີເວົ້າຄ້າງນະ ເວົ້າແບບນາງງານະ ຕົ້ນໜຶ່ງງ່າ ອຸທິດໃຫ້ ຕົ້ນໜຶ່ງງ່າ ຕົ້ນສອງງ່າ ຫ້ວຍ ມັນມີງ່ານຳຕົວະ ມັນກໍແມ່ນເດ້ເນາະ ຕົ້ນງ່າຕົ້ນເນາະ ອາດຕະມາເຂົາອັດຄລິບລົງໃນເຟສ ອາດຕະມາກໍຫົວ ໂອ້ ມີເທົ່ານີ້ລະງ່າຄັກງ່າແນ່ອີ່ຫຼີວ່າ ນະ ໂອ້ ມັນຫຼາຍຕົ້ນກະດອກ ຄົນມັນແມ່ນໜ້ອຍໆ ເພື່ອຊິເບິດສູ່ຕົ້ນ ບໍ່ແຮງ ຍາຄູຊິຫິວເຂົ້າຍ້ອນນະ. ມັນຕົ້ນສອງງ່າຢູ່ແຖວນັ້ນ ໂຍກພໍແຮງເດ້ ໃນລັກສະນະນັ້ນ ນີ້ ຈັ່ງຊັ້ນບຸນມັນສຳເລັດຢູ່ທີ່ການກະທຳ ເມື່ອມີຂອງທານ ເມື່ອມີເຈດຕະນາທີ່ຈະໃຫ້ ມີຜູ້ຮັບທານ ທານໄດ້ເລີຍ ເຄນໄດ້ເລີຍນະ ຍາທ່ານນີ້ມີແຕ່ ຄັນຢາກໂມ້ຢາກຫຍັງ ມີແຕ່ຍາທ່ານຍົກໃສ່ເອິກໃສ່ຫົວ ແລ້ວກໍອະທິຖານເອົາເອງ ເຄນໂລດ ຍາທ່ານແຕ່ລະເທື່ອນະ. ເອົ້າ ຄັນຜູ້ໃດຢາກໂມ້ ສາທຸການນະ ສາທຸການນະ ກໍເອົານຳກັນເດີ ສາທຸ ເຄນໂລດ ແລ້ວ ໄດ້ບຸນແລ້ວ ໄປແລ້ວ. ເຮັດງ່າຍກໍໄດ້ງ່າຍ ເຮັດຊ້າກໍໄດ້ຊ້າ ເຮັດຍາກກໍໄດ້ຍາກ. ທານຕົ້ນນ້ອຍໆຕົ້ນດຽວ ເວົ້າເປັນ 30 ນາທີ ເປັນຊົ່ວໂມງພິທີເພິ່ນນະ. ບັດພວກເຂົາມີເງິນບາງຄົນ ຫຼືເຈັກຈີນຢູ່ສະຫວັນຫວຽດ ມາໃນວັດອາດຕະມາ ຂີ່ລົດປືດເຂົ້າມາຈອດ ເອົາເງິນ 500,000 ມາໃສ່ຂັນ ຂ້ານ້ອຍມາໂມບຸນນຳອາຍາ ສ້າງສາລານຳອາຍາ 500,000 ໃຫ້ພອນເມືອ ໄດ້ກ້ອນບັກໃຫຍ່ບາດ ຄາວດຽວ 500,000 ເລີຍ. ເຮົາກວ່າຊິໄດ້ຕົ້ນ 10,000 ປາດໂທ້ ເປັນຊົ່ວໂມງ ເພິ່ນກ່າວຄຳຖວາຍຢູ່ຫັ້ນນະ. ພວກເຂົາຫາເງິນມັນກໍໄດ້ເປັນກ້ອນ ເຫັນບໍ່? ພວກເຂົາເຮັດງ່າຍແລ້ວກໍເຮັດງ່າຍ ໃຫ້ງ່າຍແລ້ວກໍໄດ້ກ້ອນບັກໃຫຍ່ໄປເລີຍ. ຫາກເຂົາບໍ່ເຮັດເລື້ອຍຄືເຮົາ ແຕ່ເຂົາເຮັດແຕ່ລະເທື່ອລະເຂົາເຮັດງ່າຍ ແລະເຮັດໃຫຍ່ໂລດນະ. ພວກເຮົາເຮັດເລື້ອຍຢູ່ ເຮົາເຮັດກະປິດກະປອຍ ມາຍິກມາຍ່ອຍນະ ມັນກໍເລີຍໄດ້ເທື່ອເລັກເທື່ອນ້ອຍນະ. ກໍແອບເຮັດເບິ່ງແດ່ເດີ. ມັນບໍ່ຕ້ອງຢ້ານເບິດ ແມ່ອອກບຸນນະ ພວກອອກ ແມ່ນວ່າຍົວເອົາເງິນຊຸມເຈົ້າເດ້ ບໍ່ແມ່ນ. ອາດຕະມາເຊື່ອອັນນີ້ ຍິ່ງໃຫ້ຍິ່ງໄດ້ ຖືກທີ່ສຸດເລີຍເນາະ. ມັນຈະກັບມາໂດຍອັດຕະໂນມັດ ເຮັດຫຍັງມັນກໍພໍໄດ້ພໍມີ ຄັນເຮົາມີບຸນນະ. ຄັນບໍ່ມີກໍບໍ່ໄດ້ ບໍ່ໄດ້ ເຮັດບໍ່ໄດ້. ຍາທ່ານນີ້ຈົກສະຫຼາກນີ້ບໍ່ໄດ້ ແຕ່ເຂົາຢູ່ວຽງຈັນໄປຈັບສະຫຼາກນຳເພິ່ນ ບຸນເຂົ້າສະຫຼາກ ເພິ່ນໃຫ້ຈັບສະຫຼາກເອົາຂອງແມ່ອອກເດ້. ດຽວນີ້ເຮົາລືມແລ້ວ ອັນນີ້ບຸນເຂົ້າສະຫຼາກ ບໍ່ເຮັດແລ້ວບ້ານເຮົານະ. ຢູ່ວຽງຈັນເພິ່ນຍັງເຮັດຢູ່ເດ້ ທາງພາກເໜືອ ທາງຊຽງໃໝ່ເຂົາຍັງເຮັດຢູ່. ມີກວຍສະຫຼາກນະ ມີຄືກະທໍນະ ກະທໍກໍມີຂອງຢູ່ຂອງກິນນີ້ແຫຼະ ສ່ວນຫຼາຍນະ ໝາກສີດາ ເປັນອ້ອຍ ເປັນໝາກແຕງ ໝາກອີ່ຫຍັງນີ້ນະ ເປັນໝາກກະບົກອີ່ຫຍັງນີ້ນະ ໝົກປາແດກ ເຂົ້າຕົ້ມເຂົ້າໜົມໃສ່ໃນຫັ້ນນະ ອ້ອຍ ກ້ວຍອ້ອຍສອຍປີ ເອົາສານເປັນກວຍເປັນກະທໍ ແລ້ວກະເອົາໃບຕອງຮອງທາງໃນ. ແຕ່ຄູ່ມື້ນີ້ສະຫຼາກທັນສະໄໝ ເພິ່ນກໍເປັນຄຸສັງຄະທານ ເປັນໝົກເປັນຫໍ່ ໄດ້ເປັນ 100 ອັນ ກະຄັນພະ 20 ອົງ ກະຜູ້ລະຫ້າສະຫຼາກ ຈັບຫ້າເທື່ອ ໄປຕິດໃສ່ເບີໃສ່ນຳຂອງນະ ແລ້ວກໍໃຫ້ຍາຄູມາຈົກເອົາບາດນີ້ ສະຫຼາກອີກຊຸດໜຶ່ງ ສະຫຼາກ 100 ໃບ 100 ເບີ. ຍາທ່ານແຕ່ເຂົາເປັນເນນ ເປັນພະນ້ອຍຢູ່ວັດສີສະເກດວຽງຈັນ ຈັບບາດໃດໄດ້ກະທໍ ແມ່ອອກຈົນຈໍ້ຫົວຂັນນະ ອາດຕະມາ ກຳມະການກໍໄປເລືອກແລ້ວ ເອົາເບີ 10 ເລືອກຫາ ເລາະຫາໄປຕັ້ງເປັນແຖວ ຍົກຂຶ້ນມາກະທໍ ຫ້າຄຸ ໄດ້ຄຸເຫຼັກໜ່ວຍດຽວ ກະຫັ້ນກະທໍໝົດ ກະທໍໄມ້ໄຜ່ສານເອົານະ. ບາດໝູ່ເພິ່ນໄດ້ຄຸແດງ ຄຸສະໄໝໃໝ່ ຄຸຢາງນະ ມີໂອວັນຕິນ ມີນົມ ມີຢາສີຟອກສີຟັນໃນຫັ້ນນະ. ເຈົ້າຂອງໄປເບິ່ງ ມີແຕ່ແນວກິນ ມີແຕ່ອາຫານບ້ານນອກເບິດ ຢູ່ໃນກະທໍນະ. ໂອ້ຍ ກູນີ້ຄົນບ້ານນອກມາເກີດຄັກໆເນາະ ຂອງທານເກົ່າເຈົ້າຂອງນະ. ກໍມັນແມ່ນແນວນັ້ນ ແຕ່ໄປຢູ່ເມືອງຫຼາຍປີ ມັນບໍ່ຕິດອາຫານໄທເມືອງ ແມ່ອອກ. ໄປຢູ່ວຽງຈັນ 6 ປີນະ. ໂອ້ຍ ຝືນໃຈກິນນີ້ຄືມາມັນແທ້ນໍນະ. ໄປເຫັນແກງກະຫຼີ່ ແກງຂຽວຫວານ ພວກຄຸ້ມນະ ເປັນຄົນຫວຽດ ຄົນຫຍັງຫຼາຍ ຄົນເຈັກ ຍັງເທື່ອຈະເອົາມາລ້າງນ້ຳມັນມັນອອກ ກະທິອອກ ມາຕົ້ມກິນໃໝ່ ຍັງມັນຄືເກົ່າ ມັນເຂົ້າເນື້ອເຂົ້າໜັງກັນນະ. ມັນແບບບໍ່ຄືທໍ່ປົ່ນທໍ່ແຈ່ວບ້ານນອກເຮົານະ. ມັນຄົນບ້ານນອກມາເກີດອີ່ຫຼີເດ້ ອັນນີ້ນະ. ເອົ້າ ມັນລະບໍ່ໄດ້ຄືໝູ່ຂອງດີ ໄດ້ຜ້າໄດ້ແພ ອັນຂອງທັນສະໄໝນະ ບໍ່ຄ່ອຍໄດ້ ເລີຍ ເອົ້າ ຕໍ່ໄປນີ້ເຮົາກໍເຮັດເອົາຕິ ເຮັດເອົາໃໝ່ນະ. ໄດ້ມາຂຶ້ນບ້ານຂຶ້ນຊ່ອງເຂົາ ເຄນຄຸສັງຄະທານ ຜ້າຊຸມຜ້າໄຕ ມີບຸນມີຫຍັງໄປໂມ້ນຳເພິ່ນ ມີຜ້າປ່າໄປໂມ້ນຳເພິ່ນ. ດຽວນີ້ບໍ່ອຶດ ໄປຢູ່ໃສກໍບໍ່ອຶດ ຕ້ອງມີບ່ອນຊິເກັບຊິມ້ຽນ. ດຽວນີ້ນະ ໄປຢູ່ວັດປ່າກໍບໍ່ອຶດ ເຂົາເຈົ້າເອົາໄປໃຫ້ໄປເຄນນະ ກຸ້ມເບິດ. ພະເນນເປັນຮ້ອຍກໍກຸ້ມບໍ່ໄດ້ ໄປລຳບາກ ເຫຼືອອີກຊ້ຳ ນີ້ໄປກິນໄປທານຕໍ່ວັດອື່ນໄປ. ນີ້ເຮົາສ້າງເອົາໃໝ່ ບຸນເກົ່າເຮົາບໍ່ມີ ສ້າງເອົາໃໝ່ນະ ໄດ້. ຍິ່ງໃຫ້ຍິ່ງໄດ້ ແຕ່ມາເຊື່ອອັນນີ້ ເຮົາທານຢ່າໄປເນາະ ໄດ້ແທ້ໆ ເຫັນຜົນ ບາງຢ່າງເຫັນຜົນໃນຊາດນີ້ເລີຍ ບໍ່ຕ້ອງລໍຊາດໜ້າ. ແຕ່ຄັນໄປຈັບສະຫຼາກ ອາດຕະມາບໍ່ຢາກຈົກ ມັນຊິໄດ້ແຕ່ ໜຶ່ງ ໄດ້ຂອງນ້ອຍໆ ສອງ ຄັນແມ່ນຂອງບູຮານ ໄດ້ແຕ່ຂອງບ້ານນອກ. ເພາະວ່າຕົວເອງເຄີຍເປັນຄົນບ້ານນອກມາເກີດ ຕ້ອງເປັນຄົນເກົ່າຄົນແກ່ ຫຼືວ່າເປັນຄົນຍຸກສະໄໝໃໝ່ນະ. ເປັນແນວນັ້ນ. ຈັ່ງຊັ້ນ ເຮົາເຮັດບຸນໃຫ້ມັນເປັນຖືກບຸນເດີ ມັນຈັ່ງໄດ້ບຸນ. ຢ່າເຮັດບຸນປົນບາບ ບຸນນ້ອຍ ບຸນໃຫຍ່ ບຸນເຮືອນ ກໍຢ່າ ໃຫ້ເຮັດໃຫ້ມັນຖືກ ໃຫ້ເວັ້ນຈາກຂ້າສັດ ເວັ້ນຈາກມະຫໍລະສົບກົກງັນ ເວັ້ນຈາກອະບາຍະມຸກ ຫຼິ້ນການພະນັນຕ່າງໆ ບໍ່ຕ້ອງຄົບຕ້ອງງັນ ແມ້ແຕ່ງານສົບກໍບໍ່ຕ້ອງງັນກໍໄດ້. ຫຼິ້ນ ເວົ້າໜ້ອຍໜຶ່ງ ງານສົບນີ້ ປ້າ ຫຼິ້ນແຕ່ໄພ້ ເອົາໄປມາງານສົບຍາພໍ່ຍາຄູມໍລະນະ ກໍມາຫຼິ້ນໄພ້ຮອດໃນວັດ. ບ້ານອັນໜຶ່ງນີ້ ອາດຕະມາມາເຫັນນີ້ ບ້ານປ່ານີ້ ໃຕ້ລົງໄປນີ້ ຈັກປ່າຫຍັງລະນະ ຫຼັກ 19 ນີ້ບໍ? ບໍ່ ມັນປາໄຫຼນະ. ມາແວ່ເທື່ອໜຶ່ງໄປຫຼິ້ນໄພ້ໃນກອງກຸຕິນະ. ມັນປາໄຫຼ ເຫັນທ່ານ ໂອ້ຍ ຊຸມເຈົ້າກໍໂພດດອກ ບໍ່ອອກດີວ່າຊັ້ນນະ. ບໍ່ມີບຸນມີງານກໍຫຼິ້ນ ໂອ້ ເບິດບ່ອນຫຼິ້ນແທ້ບໍຫັ້ນນະ. ຢ່າໄປຫຼິ້ນເດີ ມີບຸນຢ່າໄປຫຼິ້ນນະ ບໍ່ຕ້ອງຫຼິ້ນ ບໍ່ຕ້ອງງັນ. ອັນນີ້ແຫຼະມີບັນຫາອີກແຫຼະ ຄັນບໍ່ຄົບມາງັນນະ ມັນໄດ້ຊິແຈ້ງ ເພິ່ນວ່າ. ເປັນຫຍັງຊິບໍ່ແຈ້ງ? ໄຟໄຕ້ຮຸ່ງເບິດທີບເບິດແດນ ຕໍ່ເບິດ ແລະ ຕາເວັນບໍ່ເຄີຍຕົວະ ຮອດຍາມໄປຫ້າມໄວ້ກໍບໍ່ຢູ່ນະ ແມ່ນບໍ່? ເປັນຫຍັງຈັ່ງວ່າມັນຊິບໍ່ແຈ້ງ? ເຈົ້າເຄີຍເຫັນຕາເວັນຂີ້ຕົວະບໍ່? ມື້ນີ້ຈັກມັນຫຍັງໄປດຶງໄວ້ລະບໍ່ຂຶ້ນເລີຍ ຮອດ 6 ໂມງເຊົ້າຍັງມືດຢູ່. ເປັນບັນຫາແທ້ອັນນັ້ນ ຊິແມ່ນຜິດບໍ່ງານສົບ ບ້ານເຈົ້າຕາເວັນລະບໍ່ຂຶ້ນ. ບໍ່ແມ່ນວ່າບໍ່ງັນແລ້ວມັນຊິບໍ່ແຈ້ງ ແຈ້ງ ໄຟຟ້າໄຕ້ໃສ່ຕື່ມອີກ ຮຸ່ງສະລຶຢູ່. ບໍ່ຕ້ອງຢ້ານເດີ ບໍ່ງັນກໍໄດ້ ຮອດຍາມນອນກໍນອນ. ໄດ໋ ພະພຸດທະເຈົ້າເພິ່ນບໍ່ໄດ້ຫ້າມ ເພິ່ນບໍ່ໄດ້ຫ້າມບໍ່ໃຫ້ນອນໄດ໋. ເຮັດບຸນກໍຄືກັນ ເດິກສົມມາພາຄວນ ໄຫວ້ພະພາວະນາ ພະສົງອົງຄະເຈົ້າ ເດີນຈົງກົມ ນັ່ງສະມາທິ ເມື່ອຍແລ້ວເພິ່ນກໍນອນ ຍາຄູກໍໄດ້ ບໍ່ແມ່ນຍາຄູບໍ່ໄດ້ນອນເດ້ ບໍ່ແມ່ນຍາຄູງັນເບິດຄືນເດ້ນະ. ນອນ ສົບນີ້ແຮ່ງບໍ່ຢ້ານເສຍຫຍັງເນາະ ບໍ່ຕ້ອງງັນກໍໄດ້ສົບ. ເປັນຫຍັງ? ບໍ່ມີໃຜລັກ. ຢ້ານສົບເສຍບໍ? ຢາກເອົາກໍມາເອົາຊະແມ້ ຊິໃຫ້ລ້າໆ ເອົາໂລດ. ແຕ່ເອົາໂລງໃຫ້ຍັງບໍ່ເອົານະ ຢ້ານນະ. ຖາມເບິ່ງດູ ໃຫ້ແມ່ອອກເອົາບໍ່ໂລງງາມໆ ອາດຕະມາຊິໃຫ້ ເອົາບໍ່? ຮະ? ນັ້ນແກວ່ງຫົວເດ້ ຊິໄປງັນຫຍັງ ບໍ່ໄດ້ຢ້ານໂລງເສຍນະ. ຢາກເອົາກໍເອົາຊະແມ້ ນະ ມາຂໍກໍຊິໃຫ້ນະ ບໍ່ ໃຫ້ລ້າໆກໍຊິເອົາ ລັກກໍເອົາໄປໂລດ ຢາກໄດ້ຫີບກໍເອົາ ຢາກໄດ້ຂອງພໍ່ແມ່ກໍເອົາໂລດນະ. ຢ້ານຮອດຜີ ມັນຊິໄປເວົ້າຫຍັງນັ້ນເຕະນະ. ອາດຕະມານີ້ເຄີຍບໍລິຫານເລື່ອງນີ້ ງານສົບ ແຕ່ຄາວຢູ່ວັດອົບມາກໍມີງານຍາພໍ່ມໍລະນະ ງານສົບແມ່ເຖົ້າຕາຍຢູ່ເຮືອນຄືກັນ. ອາດຕະມາບໍ່ໃຫ້ມີເລີຍນະ ບໍ່ໃຫ້ກິນເຫຼົ້າ ບໍ່ໃຫ້ຫຼິ້ນໄພ້ ບໍ່ໃຫ້ຢູ່ງານ. ມື້ທຳອິດເນາະ ຕົວຢ່າງງານແມ່ເຖົ້ານີ້ ແມ່ເຖົ້າລາວເອົາເງິນອາດຕະມາໄວ້ ລາວບໍ່ໄວ້ເດ້ ລູກຫຼານຢູ່ເຮືອນລາວບໍ່ໃຫ້ ຢ້ານມັນເບິດ ລາວວ່າ ລາວເຖົ້າແຮງ ລາວກໍຊິມໍລະນະ ລາວຮູ້ສຶກທາດຂັນລາວບໍ່ດີ ລາວເອົາເງິນມາໃຫ້ອາດຕະມາ ໃຫ້ຫຼານຢູ່ວັດ ເອົາໄວ້ເຮັດສົບໃຫ້ເມນແມ່ເດີ ລາວວ່າ ເອົາໃຫ້ລູກຫຼານຢູ່ເຮືອນມັນບໍ່ຍັງ ລາວວ່າ ຢ້ານມັນບໍ່ມີບໍ່ເຫຼືອ ເຂົາຊິໄປຊື້ໄປຈ່າຍກິນເບິດ ລາວ. ຢູ່ມາມື້ນັ້ນລາວກໍມໍລະນະອີ່ຫຼີ ເງິນ 7-8 ລ້ານ ລາວເກັບ ລາວໂຮມໄວ້ນະ. ອາດຕະມາກໍໄປຊື້ຫີບຊື້ໂລງ ເອົາພໍປະມານແຫຼະ ບໍ່ໃຫ້ມັນສິ້ນເປືອງຫຼາຍ ພໍໄດ້ບັງຂີ້ຮ້າຍຈັກໜ່ອຍ ບູຊາກອງບອກກອງບຸນມາຕັ້ງ. ຄ່ຳມາກໍນິມົນພະມາສູດມາຕິກາ ກະຊື້ເຮັດໃຫ້ອອກອາຫານຄ່ຳເຂົ້າ ຊາວບ້ານຊາວເມືອງມາອົບມາອຸ່ນ ເຂົາເຈົ້າກໍກັບເຮືອນກັບຊານ ກິນເຂົ້າກິນນ້ຳແລ້ວເດິກພໍສົມຄວນ. ພັດເດິກໆມາ ພັດຈຸໜຶ່ງ ເພິ່ນຍັງເມືອສີ່ຫ້າຄົນ ເອອາ ເອອາຢູ່ຕາລ່າງ ໄດ້ຍິນຢູ່ເຂົາເວົ້າເຂົາລົມກັນ. ຈັກໜ້ອຍນ້ອງສາວປະມານ 10 ໂມງຄືນມາ ຍ່າ ຂໍເງິນແດ່. ຂໍໄປເຮັດຫຍັງ? ໄປຊື້ເຄື່ອງແກ້ມໃຫ້ເຂົາ. ແກ້ມຫຍັງ? ເອົ້າ ແກ້ມເຫຼົ້າ ແກ້ມເບຍເຂົາຫັ້ນແຫຼະ. ໂອ້ ມີບໍ່ຊັ້ນ? ໂຕຂ້ອຍບໍ່ໄດ້ໄປສ່ອງເບິ່ງຫັ້ນນະ ເອົາໄປສ່ອງເບິ່ງ ໂອ້ ກໍເລີຍບໍ່ໃຫ້ ບໍ່ໃຫ້ບໍ່ພໍ ຍ່າງໄປສ່ອງໄປສັ່ງອີກ. ເອົາ ພໍແລ້ວເດີ ມື້ນີ້ເອົາເທົ່ານີ້ ບໍ່ຄົບບໍ່ງັນກໍຢ່າ ບໍ່ໄດ້ມີເຫຼົ້າມີເບຍ ບໍ່ມີຂອງແກ້ມຂອງຫຍັງໃຫ້ເດີ ຂອບໃຈຫຼາຍໆ ໄປເມືອພັກຜ່ອນ. ນອກຈາກບໍ່ໃຫ້ກິນ ໄລ່ເມືອພ້ອມນະ. ກະເມືອ ມື້ໜ້າຊອມເບິ່ງ ສັງເກດເບິ່ງ ຈື່ຫົວໜ້າມັນສີ່ຫ້າຄົນນະ ພວກສ່ຽວບໍ່ແຮກນະ ນະ ຊອມເບິ່ງມັນຊິມາບໍ່ ມັນກໍບໍ່ມາແລ້ວ ມັນບໍ່ໄດ້ກິນເຫຼົ້າ. ຍາມສູດສັກອະນິດຈາມື້ແລງ ຄົນມາເຕັມເຮືອນ ມາເພາະມາໂມ ມາຟັງສູດມາຕິກາເຕັມເຮືອນ ກໍຄ່ຳເຂົ້າປົກກະຕິ. ຊອມເບິ່ງຄົນຊຸມນັ້ນ ມັນຊິມານັ່ງນົບນຳບໍ່ ມັນຊິມາຮ່ວມບໍ່ ບໍ່ມາເລີຍ. ເອົາໄວ້ສອງຄືນ ມື້ທີສາມປົງ ຫຼຽວຫາຊຸມນັ້ນບໍ່ເຫັນຈັກຄົນ ຄົນຈົນບໍ່ມີບ່ອນຢູ່ໃນເຮືອນຕະລຸມຕະລາງ ຢືນຢູ່ບໍ່ມີບ່ອນນັ່ງ ມັນໂຕະຕັ່ງກໍບໍ່ພໍ ມັນບ່ອນຢູ່ມັນແຄບ ຕັ້ງເຕັນບໍ່ໄດ້. ເຂົາເຈົ້າກໍຢູ່ທາງນອກທາງພີ້ກໍມີ ລໍຖ້າຊິໄປສົ່ງສະການຫຼາຍນະ. ບໍ່ໄດ້ລ້ຽງເບຍເຂົາເຈົ້າເດ້ ບໍ່ລ້ຽງເຫຼົ້າລ້ຽງຫຍັງ ບໍ່ໄດ້ມີເດ້ ຫຼິ້ນໄພ້ບໍ່ໃຫ້ຫຼິ້ນ. ແລ້ວຜ່ານໄປງານແມ່ນຄາບສົ່ງສະການແລ້ວ ມື້ແຈກ ຕັ້ງແຈກແລະ ຕັ້ງແຈກກໍຄືກັນ ຮອດມື້ ບາດບອກພີ່ບອກນ້ອງ ບ້ານໃກ້ເຮືອນຄຽງ ກໍມາຕັກບາດຢາດ ມາຟັງສູດມຸງຄຸນ ມາຕັກບາດຢາດນ້ຳ ກໍເຕັມເຮືອນເຕັມຊານຄືເກົ່າ. ພວກຂີ້ເຫຼົ້າສີ່ຫ້າຄົນບໍ່ເຫັນເລີຍນະ. ແລ້ວວ່າຍາທ່ານນີ້ ໂອ້ ເບິ່ງຄັກໆແລ້ວ ບໍ່ງໍ ບໍ່ງໍຄົນຂີ້ເຫຼົ້າ ມີພີ່ນ້ອງຂີ້ເຫຼົ້າກໍບໍ່ເອົານະ. ຜູ້ດີບໍ່ໄດ້ອຶດ ເຂົາເຈົ້າກໍມາຢູ່ ທຳບຸນທຳທານນະນະ ເຂົາເຈົ້າບໍ່ໄດ້ກິນເຫຼົ້າກິນເບຍ ເຂົາເຈົ້າກໍມາຢູ່ ເຮົາກໍລ້ຽງເຂົ້າລ້ຽງນ້ຳກໍລ້ຽງຢູ່ ບໍ່ແມ່ນວ່າບໍ່ໃຫ້ກິນຫຍັງນະ ບໍ່ໃຫ້ມີຫຼິ້ນເບຍເຈຍໄພ້. ໂອ້ ເອົາກັນໄປຫົວງ່າຍເດ້ ຢູ່ອົບມາ ອາດຕະມານີ້ມີຍາພໍ່ອົງໜຶ່ງມໍລະນະນີ້ ລູກຫຼານຢາກມາງັນ ອ້າງວ່າເປັນພໍ່ເພິ່ນນະ ຢາກຫາແນວມາງັນ ຢາກຫຼິ້ນ ໃຫ້ມີການຫຼິ້ນ ການພະນອກພະນັນນັ້ນນີ້ ຫຼິ້ນເບຍເຈຍໄພ້ ຍາທ່ານສັ່ງເດັດຂາດເລີຍ ບໍ່ໃຫ້ເຮັດ. ຄັນຊຸມເຈົ້າບໍ່ພໍໃຈ ບໍ່ໄດ້ງັນພໍ່ຊຸມເຈົ້າ ບໍ່ມາກໍໄດ້. ຢາກໂມ້ນຳກໍໂມ້ ບໍ່ຢາກໂມ້ກໍຢ່າ. ຄັນຄຽດວ່າບໍ່ໄດ້ງັນ ບໍ່ໄດ້ມ່ວນຊື່ນເພາະງານສົບພໍ່ຂ້ານ້ອຍ ບໍ່ຢາກມາກໍໄດ້ ຂ້ອຍຈູດໄດ້ ຂ້ອຍຈັດການງານສົບລຽບຮ້ອຍທຸກຢ່າງ ຈົນເທົ່າເອົາເຂົ້າທາດ ຊຸມເຈົ້າບໍ່ມາກໍໄດ້. ນີ້ແບບໜຶ່ງ ສອງ ຄັນຊຸມເຈົ້າບໍ່ພໍໃຈ ຢາກເອົາຍາພໍ່ເມືອງານຢູ່ເຮືອນ ຂ້ອຍກໍຊິໃຫ້ ຂ້ອຍບໍ່ເຮັດນຳໃດ. ຊຸມເຈົ້າເອົາເມືອມ້ຽນເອງເລີຍ ຢູ່ເຮືອນພຸ້ນ ໄປຕັ້ງຢູ່ພຸ້ນ ສົບພໍ່ຂ້ອຍງານ ເອົາໝໍລຳມາລົງກໍເຊີນແລ້ວ ຂ້ອຍຫາກບໍ່ໄປເຮັດນຳ ປະໃຫ້ຊຸມເຈົ້າເລີຍ ເລືອກເອົາສອງທາງນີ້ ຊິເຮັດໃຫ້ຍາທາດຈັດການ ຊິມາເພາະມາໂມ ມາເຮັດນຳບໍ່ ຫຼືຊິເອົາເມືອເຮືອນ ກໍແລ້ວແຕ່. ປາກົດວ່າເອົາວິທີທີໜຶ່ງ ໃຫ້ເຮັດຢູ່ວັດ ແລ້ວກໍຍອມ ບໍ່ຫຼິ້ນການພະນັນ ບໍ່ຄົບບໍ່ງັນ ກໍມາຮ່ວມຄືເກົ່າ. ເອົາກັນປານນັ້ນໄປ ມັນຈັ່ງໄດ້ຫັ້ນນະ. ກໍຈັ່ງແລ້ວ ແລ້ວລຸລ່ວງໄປດ້ວຍດີ ບໍ່ເປັນຫຍັງ ກໍເລີຍຢູ່ວັດກໍບໍ່ໄດ້ມີຈັກເທື່ອ ຄົບງັນ. ຍາພໍ່ຫຼາຍອົງກະ ບາງບ່ອນບາງວັດ ເຖົ້າແກ່ໄປຢູ່ວັດບາງບ່ອນຜິດກັບບໍ່ອອກ ກໍມາຂໍຢູ່ວັດນຳ ບາດສຸດທ້າຍກໍມາມໍລະນະຢູ່ຫັ້ນ ຫຼາຍອົງວ່າ ໂອມາ ຍາທ່ານກໍເລີຍໄດ້ບຸນນຳປົງສົບຍາພໍ່ນະ ເປັນແນວນັ້ນ ອີ່ຕົນຜູ້ເຖົ້າ. ບັດອັນພໍ່ອອກບາງບ້ານກໍຍາຄູໝົດລາຄາ ແລ້ວກໍຫາລາຍບໍ່ໄປເບິ່ງໄປແຍງ ບໍ່ໄປກັດ ແຕ່ຕອນມັນຍັງເຫື່ອຍັງແຮງໃຊ້ ເພິ່ນໄປໃສກໍໄປ ມົນໄປໃສກໍເຮັດ ບັດເພິ່ນເຖົ້າເພິ່ນແກ່ເພິ່ນປ່ວຍເພິ່ນໂຊ ເພິ່ນບໍ່ມາໃກ້ ກໍມີເດ້ນະ ກໍໄດ້. ເອົາ ຈັ່ງຊັ້ນເຮົາທັງຫຼາຍໃຫ້ເປັນຜູ້ຕັ້ງໝັ້ນໃນພະລັດຕະນະໄຕເດີ. ເອົາ ເວົ້າເລື່ອງຄວາມຈະເລີນຂອງຍາດໂຍມ ຄວາມບໍ່ເສື່ອມຂອງອຸປະສົກ ເອົາຄູ່ກັນໄປເລີຍ ຄວາມເສື່ອມກັບບໍ່ເສື່ອມ. ຄູ່ມື້ນີ້ຍາດໂຍມພໍ່ອອກນີ້ກັບແມ່ອອກນີ້ ພໍ່ອອກເສື່ອມກ່ອນ. ພະພຸດທະເຈົ້າຕັດໄວ້ຢູ່ແລ້ວນີ້ ຄວາມເສື່ອມຂອງອຸປະສົກອຸປາສິກາ ມັນມີຢູ່ຫົກຈັກຢ່າງ ເຈັດຢ່າງເດີ. ເອົາວ່າຊິໄວໆນີ້ ໜຶ່ງ ອຸປະສົກບໍ່ຢ້ຽມຢາມພິກຂຸ ຖືກບໍ່? ບໍ່ໝັ່ນຢ້ຽມຢາມພະສົງສາມະເນນ. ແມ່ນແລ້ວ. ຍິ່ງສາຍປົກຄອງນີ້ແຮງແລ້ວ ບໍ່ວ່າບ້ານໃດນະ ບໍ່ຄ່ອຍວົນວາຍນຳວັດນຳວາ ພະສົງຢູ່ຈັ່ງໃດ ສັນຈັ່ງໃດ ບໍ່ຄ່ອຍມາຢື້ຢາມຖາມຂ່າວ. ໄດ້ຍິນພໍ່ໃຫຍ່ສິລະວັດວ່າດີໃຈນຳວ່າ ເອີຍ ມາອົບມາອຸ່ນ ມາຍ້ອງມາສອງເອົາໄດ໋ພະສົງເຮົາ. ໂອ້ຍ ດີໃຈນຳເດີ ອັນນີ້ຖືກຕ້ອງ. ຕ້ອງມາໝັ່ນ ຄູບາຢາກເຮັດຫຍັງບໍ່ ຂ້ານ້ອຍແນວນັ້ນແນວນີ້ ໃຜເປັນເຈັບເປັນໄຂ້ ໃຫ້ເຂົ້າໂຮງໝົດໂຮງໝໍ ແຜ່ເງິນແຜ່ຄຳໄປຊ່ອຍ ແຕ່ງຄົນໄປເຝົ້າໄປຮັກສາ. ອາດຕະມາໄປຢູ່ໂຮງໝໍເມືອງກໍຊິຮູ້ດີ ອັນນີ້ນະ ສະພາບຍາພໍ່ນະ. ບາດໄປນອນໂຮງໝໍ ແມ່ນແມ່ອອກເພິ່ນໄປເຝົ້າ ເມຍເກົ່າລາວນະ. ເອົ້າ ໄທບ້ານບໍ່ມີບໍ່ ເຂົາບໍ່ມາ. ເງິນເດຍາພໍ່ ເງິນເຂົາກໍໃຫ້ຢູ່ບໍ່ ເງິນສົງເງິນລວມໃນບ້ານມາປິ່ນປົວ ບໍ່ມີແລ້ວ. ເງິນບ້ານເງິນການ ເງິນລູກເງິນຫຼານຂ້ານ້ອຍນີ້ແຫຼະ ເພິ່ນບໍ່ໃຫ້ ອັນນັ້ນເງິນສົງ ອັນນັ້ນເງິນລວມ. ຍັງພໍຊິຕາຍກໍບໍ່ສົນ. ນີ້ ອັນນີ້ຢາກບໍ່ ຢາກໃຫ້ມັນເປັນແນວນັ້ນເດີ. ເບິ່ງດູແລ ເພິ່ນເປັນຄົນສາທາລະນະ ເພິ່ນສະຫຼະຄອບຄົວມາແລ້ວ ເພິ່ນມາບວດແລ້ວ ເພິ່ນເປັນຄົນຂອງທຸກຄົນໃນບ້ານ ຕ້ອງເບິ່ງແຍງເພິ່ນຈົນວ່າເພິ່ນມໍລະນະ ມ້ຽນຄາບສົ່ງສະການທຸກຢ່າງນະ ຈົນຮອດພຸ້ນແຫຼະ ເອົາດູເຂົ້າທາດພຸ້ນແຫຼະ ເດ້ ບໍ່ແມ່ນວ່າເປັນຕົກແຕ່ເປັນພາລະຂອງລູກຂອງຫຼານ ຂອງຄອບຂອງຄົວນະ. ບາງເທື່ອບັດທຸກພະຍາກ ລູກຫຼານກໍໄດ້ ໂອ້ ຈັກເຮັດແນວໃດ ແຕ່ບ້ານກໍ ທັງບ້ານທັງການຈັດຕັ້ງກໍບໍ່ສົນ ບໍ່ເອົາໃຈໃສ່ ບໍ່ເປັນແນວນັ້ນເນາະ. ນີ້ຕ້ອງໝັ່ນຢ້ຽມຢາມຖາມສາລະທຸກສຸກດິບຂອງພະສົງສາມະເນນ. ຄັນບໍ່ໝັ່ນຢ້ຽມຢາມ ບໍ່ດູແລລະເສື່ອມ ຈັ່ງໃດກໍວັດຮ້າງ. ພໍອອກ ເຮັດຫຍັງເຂົາກໍບໍ່ເຮັດ ບໍ່ພ້ອມບໍ່ພຽງ ຂັດຂ້ອງ ເຮັດຫຍັງກໍບໍ່ໄດ້ສົນອົກສົນໃຈນຳເຮົາ ດີບໍ່ດີເອົາເງິນວັດໄປກິນຈ້ອຍ. ເຮັດຄືເປັນທາດຫາເງິນໃຫ້ເຂົາໃຊ້ ໂອ້ຍ ບໍ່ຢູ່ແລ້ວ. ໄທບ້ານນີ້ເຮັດຫຍັງກໍມີແຕ່ຂັດແຕ່ຂ້ອງ ຫາ ແມ່ນແນວໃດ ເປັນແນວໃດ ເປັນຫຼາຍເດນີ້ນະ. ລະວັງນີ້ ໃຫ້ເປັນແນວນັ້ນບ້ານເຮົາເດີ. ສອງ ບາດນີ້ເຮັດແນວໃດ? ບໍ່ສົນໃຈໃນການຟັງທຳ ລະເລີຍການຟັງທຳ. ນີ້ເຫັນແຈ້ງເລີຍນີ້ ໄທບ້ານນີ້ມີຈັກຄົນເຈົ້າວ່າ 200 ກວ່າຫຼັງເຮືອນ ພໍ່ອອກຜູ້ຊາຍ. ອັນນີ້ນັບເບິ່ງກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ບໍ່ພໍ 10 ຄົນ. ໄປບ້ານໃດກໍຄືກັນ ບາງບ້ານມີແຕ່ສິລະວັດຜູ້ດຽວ ກາຍຫັ້ນມີແຕ່ແມ່ອອກ. ມີບ້ານໜຶ່ງແຖວທ່າອາດຕະມາໄປ ມີບ້ານໜຶ່ງ ທາງເມືອງໄຊພູທອງ ທາງທ່າປະຊຸມ ໄປທາງພຸ້ນ ໄຊພູທອງນີ້ ພໍ່ອອກຫຼາຍກວ່າແມ່ອອກ. ມີບ້ານດຽວນີ້ແປກ ອາດຕະມາວ່າ ແມ່ອອກຈົນເລີຍໄປນັ່ງຕາລ່າງ ມັນບໍ່ ພໍ່ອອກເຕັມເບິດ ຫົວແຈກນ້ອຍນະ. ແມ່ອອກນັ່ງແຖວຫຼັງ ບໍ່ມີບ່ອນນັ່ງ ພໍ່ອອກນັ່ງເຕັມເບິດ. ແມ່ອອກເນາະ ແມ່ອອກໜ້ອຍກວ່າພໍ່ອອກ ມີບ້ານດຽວ. ອາດຕະມາ ໂອ້ ແປກວ່ານະ ແຕ່ຫັ້ນມີແຕ່ແມ່ອອກຫຼາຍກວ່າ. ນີ້ອຸປະສົກນີ້ເສື່ອມກ່ອນ. ຈັ່ງຊັ້ນຜູ້ທີ່ສົນໃຈຟັງທຳ ເຮົາຊິເຂົ້າໃຈທຳມະໄດ້ນີ້ ມັນຕ້ອງໄດ້ຟັງ ເພາະມາອ່ານມາຄົ້ນຄວ້າ ເຮົາບໍ່ມີເວລາ ເຮົາບໍ່ໄດ້ບວດ. ຈັ່ງຊັ້ນອາໄສຟັງເອົາ. ລະດັບຂອງການຟັງຍັງບໍ່ສົນໃຈ ຈັກຊິໄປເຂົ້າໃຈ. ເຈົ້າຊິຈົບດັອກເຕີມາແຕ່ປະເທດໃດກໍຢ່າ ຝຣັ່ງ ອັງກິດມາກໍຕາມ ຈົບປະລິນຍາໂທ ປະລິນຍາເອກມາ ມັນຄົນລະທາງ ມັນຄົນລະສາຍ. ທຳມະຕ່າງຫາກ ວິໄນຕ່າງຫາກ ເຂົາເຈົ້າບໍ່ຮຽນ ບໍ່ມີທາງຊິເຂົ້າໃຈ. ຂະໜາດຄູບາລາວຮຽນແທ້ ມັນກໍຍັງບໍ່ເຂົ້າໃຈ ຮຽນແລ້ວມັນກໍຍັງລືມ. ອັນນີ້ຜ່ານຫູຊ້າຍອອກຫູຂວາ ບໍ່ໄດ້ຍິນເລີຍ ເຈາະບໍ່ໄດ້ແລ້ວ ແມ່ນບໍ່? ບໍ່ເຄີຍໄດ້ຟັງແຮງແລ້ວ ເຮັດໃດຊິໄປຈື່ໄດ້ ເຮັດໃດໄປເຂົ້າໃຈໄດ້ນະ. ນີ້ລະເລີຍການຟັງທຳ. ຄັນຢາກໃຫ້ຈະເລີນບໍ່ເສື່ອມ ໃຫ້ໝັ່ນຟັງທຳເນາະ. ຄົນເຮົາມັນມາໄດ້ ມັນດີໄປລະດັບໜຶ່ງແລ້ວ ໄດ້ມາກາບ ໄດ້ມາໄຫວ້ພໍ່ແມ່ຄູບາອາຈານ ພະສົງຜູ້ຊົງສິນ ໄດ້ມາເຫັນ ໄດ້ມາຟັງ ມັນກໍເປັນບຸນ ມັນກໍເກີດສະຕິ ເກີດປັນຍາ ນັ້ນ ມັນກໍຈະເລີນ ມັນກໍຮູ້ອັນໃດເປັນບາບເປັນບຸນ ເປັນຄຸນເປັນໂທດ ອັນໃດຜິດອັນໃດຖືກ ມັນກໍຊິຮູ້. ອັນນີ້ເວົ້າຢູ່ວັດນີ້ ມັນບໍ່ໄດ້ຍິນ ມັນກໍບໍ່ຮູ້ຄືເກົ່າເດ້ ຄົນບໍ່ມາຟັງ ແມ່ນລະວະ? ບໍ່ຟັງກໍພວກໄດ້ຍິນນີ້ແຫຼະ ກໍພວກນີ້ແຫຼະເຂົ້າໃຈ. ອັນຜູ້ບໍ່ຟັງມັນກໍບໍ່ເຂົ້າໃຈຈັກເທື່ອ. ກໍບໍ່ເຂົ້າໃຈວ່າພວກອັນໄປເວົ້າໄປທົ່ວທີບທົ່ວແດນນີ້ເດ້ ບາດນີ້ຫັ້ນນະ ເພາະມັນບໍ່ໄດ້ຟັງ ມັນກໍເວົ້າໄປ ຄົນບໍ່ເຄີຍໄດ້ຍິນ ມັນບໍ່ຮູ້ອັນໃດຜິດອັນໃດຖືກນະ. ແນ່ ບາດນີ້ສາມມາແລ້ວ ບໍ່ສຶກສາໃນອະທິສິນ ເຫັນບໍ່? ສິນທີ່ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ອັນນີ້ເຮົາບໍ່ໄດ້ ໄດ້ພໍ່ອອກແມ່ອອກ ຮັກສາສິນນີ້ຕາມມີຕາມເກີດ. ເອົາຖາມແດ່ ຜູ້ໃດນີ້ຮັກສາສິນຫ້າບໍ່ຂາດແຕ່ລະມື້ ມີບໍ່? ມີແລ້ວຫວາ. ມື້ເຊົ້າ ແຕ່ເຊົ້າມານີ້ຂ້າສັດຈັກໂຕແລ້ວ? ແນ່ ໄປລັກຂອງເຂົາແລ້ວບໍ່? ບໍ່. ແນ່ ໄປຫຼິ້ນມີຊູ້ຊູ້ເມຍເຂົາແລ້ວບໍ່? ບໍ່. ໄປຫາຕົວະຫາດ່າໃຜແລ້ວ? ບໍ່. ກິນເຫຼົ້າຫຼືຍັງ? ບໍ່. ແນ່ ກໍມີແລ້ວ ບໍ່ໄດ້ກວດເບິ່ງ ລະຕິວ່າແຕ່ເຈົ້າຂອງບໍ່ມີ ມີ ມີເດີ ມີເດີ. ຈັ່ງຊັ້ນ ເຮັດຈັ່ງໃດຊິໃຫ້ມັນມີຕະຫຼອດໄດ້? ພະຍາຍາມກວດເບິ່ງເດີພໍ່ໃຫຍ່. ແຕ່ມື້ນີ້ໄປຫາຄ່ຳ ຍັງທ່ານເທດມາແຕ່ເຊົ້າຫາທ່ຽງນີ້ບໍ່ຜິດແລ້ວ ແຕ່ນີ້ໄປຫາຄ່ຳ ຊິບໍ່ໃຫ້ມັນຂາດ ຊິບໍ່ໄປຫາຂ້າສັດ ໄປຫາລົງທົ່ງລົງທ່າ ຫາປູຫາປາ ຫາກຸ້ງຫາຫອຍ ບໍ່ເຮັດ. ຂອງເກົ່າກິນກໍມີ ມັນຕາຍແລ້ວກໍມີ ເອົາໃຫ້ລູກຫຼານເຂົາເຮັດຊະ. ນີ້ ເຮົາກໍກິນເຂົາເຮັດມາ ເຮົາຫາມາແລ້ວ ເຮົາກໍມີແລ້ວເດ້. ກາງຄືນຍາມນອນ ນອນກໍຊິໄປເຮັດຜິດຊັ້ນບໍ ນະ? ຕື່ນຂຶ້ນມາກໍລະມັດລະວັງ ບໍ່ໄປເດິກກໍໄດ້ເນາະ ບໍ່ໃຫ້ມັນຜິດສິນນະນະ. ໂອ້ຍ ໄດ້ລະເດ້ ມື້ໜຶ່ງຄືນໜຶ່ງເວີຍ. ແນ່ ມັນກໍຍືດໄປເລື້ອຍແມ່ນບໍ່? ມື້ອື່ນກໍຢູ່ອີກທຳມະດາໄປ. ໂອ້ຍ ໃຜຢາກເວົ້າວ່າບໍ່ມີສິນ ໂອ້ຍ ຂ້ອຍມີຢູ່ເດີ ຂ້ອຍຮັກສາໄດ້ຢູ່ໃດ໋ ຢ່າມາເວົ້າໃດ໋ ຂ້ອຍກວດເບິ່ງຢູ່ຄູ່ມື້. ມັນກໍພູມໃຈຕົວເອງ ໂອ້ຍ ໄດ້ຢູ່ ເຮົາຮັກສາໄດ້ຢູ່. ອັນນີ້ບໍ່ເຄີຍກວດເບິ່ງຈັກເທື່ອ ເໝືອນຄົນບໍ່ເຄີຍກວດເງິນ ຈັກໄດ້ຂຶ້ນຫຼືມັນຫຼຸດລົງ ບໍ່ນັບຈັກເທື່ອ ຖິ້ມຊະຢູ່ ແມ່ນບໍ່? ອັນນີ້ກວດເບິ່ງເດີແມ່ອອກເດີ ກວດຄູ່ມື້ເດີ ສິນນັ້ນເດີ. ບໍ່ໄດ້ເສຍເງິນນະ ກວດສິນນະ ບໍ່ບອກໃຜກໍໄດ້ ນັ່ງກວດຢູ່ຜູ້ດຽວ. ຂໍ້ໜຶ່ງ ຜູ້ຂ້າບໍ່ໄດ້ໄປຂ້າສັດ ຂ້າບໍ່ມື້ນີ້? ໂອ້ຍ ຂ້າແລ້ວ. ໂອ້ຍ ຂໍ້ໜຶ່ງບໍ່ໄດ້ເຮີ້ຍ. ຂໍ້ສອງ ຂໍ້ສາມ ຂໍ້ສີ່ ຂໍ້ຫ້າ ໂອ້ຍ ໄດ້ຢູ່. ໂອ້ຍ ຍັງຂໍ້ໜຶ່ງຍັງບໍ່ໄດ້ ເອົາມື້ອື່ນເອົາໃໝ່ ຫຼືມື້ ແຕ່ນີ້ໄປຕັ້ງໃຈໃໝ່ ແຕ່ນີ້ໄປໂລດ. ເວົ້າຈົບແລ້ວກໍຄິດໄດ້ແລ້ວ ແຕ່ນີ້ໄປຕັ້ງໃຈໃໝ່ ມັນກໍມີຂຶ້ນມາຄືເກົ່າ. ມັນຂາດແຕ່ຕອນເຮົາເຮັດຜິດອັນໃດບໍ່ອອກ ສິນນະ ຂາດຕອນເຮັດຜິດອັນໃດ. ພໍເຊົາປຶບ ມັນກໍມີມາຄືເກົ່າໃດ ເພາະເຮົາບໍ່ໄດ້ເຮັດຕໍ່ເດ້. ຊິເລົ່າໃຫ້ຟັງ ມີພໍ່ອອກອັນໜຶ່ງໄປ ອາດຕະມາໄປຝັ່ງນັ້ນແຫຼະ ແຖວບ້ານດົງຂວາງ ທາງອຳເພີທາດ. ລາວມາ ລາວເມົາເຫຼົ້າ ຄົນຕິດເຫຼົ້ານະ ງ່າຍໆຊະ ຄົນຂີ້ເຫຼົ້າ. ມາແລ້ວຍ່າງຊຸກເຊັກໆມາ ມາແລ້ວກໍມາກາບ ອາດຕະມານັ່ງໃນຕັ່ງ ຢູ່ໃນເດີ່ນວັດ ນັ່ງຫຼິ້ນຢູ່ຜູ້ດຽວ ນັ່ງອ່ານໜັງສືຫຍັງ ນັ່ງ ມາແລ້ວມາກາບ ຂ້ານ້ອຍຢາກໄຫວ້ຖາມ ອາຍາ ຂ້ານ້ອຍນີ້ກິນເຫຼົ້າ ກິນແຕ່ເຫຼົ້າ ໝູ່ລະເວົ້າວ່າຂ້ານ້ອຍນີ້ເປັນຄົນຂີ້ບາບ ລາວວ່າ ຄົນບໍ່ມີສິນມີທຳ. ຂ້ານ້ອຍກິນແຕ່ເຫຼົ້າກໍບາບແທ້ບໍ່ ລາວວ່າຫັ້ນນະ ກໍຊິບໍ່ມີສິນຈັກແທ້ຈັກໂຕບໍ່ ລາວວ່າຫັ້ນນະ. ກໍຊິບໍ່ໄດ້ບຸນບໍ່ ເຮັດບຸນກໍໄດ້ ລາວວ່າຊີ້ນະ. ອາດຕະມາກໍເລີຍຖາມ ສິນຂໍ້ອື່ນກໍຊິບໍ່ໄດ້ບໍ່ ຂ້ານ້ອຍບໍ່ໄດ້ເຮັດຜິດກໍໄດ້ ລາວວ່າ. ກໍເລີຍຖາມລາວວ່າ ເຈົ້າ ດຽວນີ້ຕັ້ງແຕ່ເຈົ້າກິນເຫຼົ້າມານີ້ ເຈົ້າໄດ້ໄປລັກ ເຈົ້າໄດ້ໄປຂ້າສັດມາບໍ່? ບໍ່. ບໍ່. ໄດ້ໄປລັກຂອງເຂົາບໍ່? ບໍ່. ບໍ່ໄດ້ໄປຫຼິ້ນຊູ້ຊູເມຍຜູ້ອື່ນບໍ່? ບໍ່ໄດ້ເຮັດ. ບໍ່ໄດ້ໄປຫາຕົວະຫາດ່າໃຜບໍ່? ບໍ່. ແລະ ດຽວນີ້ເຈົ້າກິນບໍ່ເຫຼົ້າ? ດຽວນີ້ເດ້? ບໍ່. ສິນເຈົ້າກໍມີຄືເກົ່າ. ເຈົ້າໄປເຮັດບຸນກໍໄດ້ບຸນ. ຄັນເຈົ້າບໍ່ກິນເຫຼົ້າແຕ່ນີ້ໄປ ສິນຂໍ້ຫ້າເຈົ້າກໍມີມາຄືເກົ່າ. ສິນກໍຄົບເບິດນະ. ເຮັດບຸນກໍໄດ້ບຸນບໍ່ໄດ້. ບຸນກໍເປັນສ່ວນບຸນ ບາບກໍເປັນສ່ວນບາບ. ຄັນເຈົ້າຕັ້ງໃຈແຕ່ນີ້ເຈົ້າບໍ່ກິນ